ສະຖາພອນ ພີ່ໆນ້ອງໆ ພາຍໃນ ແລະ ຕ່າງປະເທດ ໄດ້ມາຮ່ວມຈາຄະລະຄວາມພິທີໃນຄັ້ງນີ້. ມາເຢີ ຂວັນເອີຍ ຢູ່ກັບເນື້ອກັບຕົວ ຢູ່ກັບເນື້ອກັບຈິດກັບກາຍ ດ້ວຍຄຳສອນຕະຖາຄົດອະລະຫັນຕະສຳມາສຳພຸດທະ. ມື້ນີ້ເປັນມື້ທີ່ພິເສດ ພິເສດ ເປັນເກລດທາງພະພຸດທະສາສະໜາ. ທັງລູກໆຫຼານໆ ພໍ່ໆແມ່ໆ ທັງລູກສິດລູກຫາ ນັກຮຽນນິສິດນັກສຶກສາ ປັນຍາຊົນຄົນໃຈບຸນ ໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນໃນມື້ນີ້. ສາທຸເດີ. ມາຮອດແລ້ວແກ້ວແກ່ນມະຫານິນ ຜູ້ມາກິນມາທານ ມາຍມີແມ່ອອກສົມໃຈ ພ້ອມດ້ວຍຄອບຄົວ ລູກເຕົ້າເຫຼົ່າຫຼານ ໄດ້ມາຈາຄະລະຄວາມພິທີໃນຄັ້ງນີ້ ເປັນຈຳນວນປັດໄຈ 500,000 ກີບ. ສາທຸ. ສາທຸເດີ ແມ່ອອກສົມໃຈ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ສປປ ລາວ ໄດ້ມາຮ່ວມອຸປະໂມທະນາເປັນຈຳນວນປັດໄຈ 500,000 ກີບ. ສາທຸ ສ້າງລຸກປຸກຂຶ້ນ ຊື້ໄດ້ຂາຍໝານ ລ່ຳລວຍເງິນທອງ ມີດວງຕາເຫັນທຳ ນຳຕົວເອງອອກຈາກວັດຕະສົງສານຊັ້ນເດີ. ນີ້ລະ ພະພຸດທະເຈົ້າບອກວ່າ ທາຍົກຜູ້ເປັນຖານະບໍ່ດີ ຍ່ອມເປັນທີ່ຮັກທີ່ພໍໃຈຂອງຊົນເປັນຈຳນວນຫຼາຍ. ແມ່ນວ່າຂໍ້ນີ້ເປັນຜົນຂອງທ່ານທີ່ຈະຍ່ອມໄດ້ເຫັນເອງ. ໂຍມເອີຍ ສຽງບໍ່ດີຂໍອະໄພໃຫ້, ບ່ອນໃດບໍ່ຖືກອົກຖືກໃຈຂໍອະໄພໃຫ້ແດ່, ບໍ່ຄືໂຄສົກສຽງແທ້ ຄວາມເວົ້າບໍ່ຫຼ່ຽນໄຫຼ. ມື້ຈະໄມຂຶ້ນມາເວົ້າ ອົດສະເອົາຢ່າໄດ້ວ່າ ນີ້ລະໂຄສົກຈາກບ້ານນາ ການສຶກສາກະຕ່ຳຕ້ອຍ ຄວາມຮູ້ໜ້ອຍນັ້ນບໍ່ຫຼາຍໃຫຍ່ເອີຍ. ມື້ນີ້ເຫັນພີ່ໆນ້ອງໆ ກະອີ່ມອົກອີ່ມໃຈເນາະ, ອອກຕົນຍາດໂຍມບ້ານເຮົາເມືອງເຮົາ ໄດ້ມາຕັກນ້ຳກະທຳບຸນ ໄດ້ມາຮູ້ຄຳສອນພະພຸດທະເຈົ້າ ຄືພຸດທະວະຈະນະນະ. ເອີ້ນວ່າບ້ານເຮົາໄດ້ອີ່ມໃຈໄປດ້ວຍບຸນ ອົບອຸ່ນໄປດ້ວຍຄຳສອນຕະຖາຄົດອະລະຫັນຕະສຳມາສຳພຸດທະ ຄືພຸດທະວະຈະນະນີ້ນັ້ນເອງ. ສາທຸເດີ ມາຮອດແລ້ວ ແກ້ວແກ່ນມະຫານິນ ແມ່ອອກດີດ ພໍ່ອອກເລະ ໄດ້ມາຈາຄະລະຄວາມພິທີໃນຄັ້ງນີ້ ເປັນຈຳນວນປັດໄຈ 500,000 ກີບ ນ້ຳໜຶ່ງແກັດເດ້. ແມ່ອອກໄໝ ພໍ່ອອກເມິງ ນ້ຳໜຶ່ງແກັດ ເຄື່ອງຄອບຄົວເນາະ ພ້ອມດ້ວຍຊຸດສັງຄະທານເນາະ. ຂອບອົກຂອບໃຈຫຼາຍໆ ບຸນບ້ານເຮົາ ບ້ານນາຈິກຂອງພວກເຮົາມີບຸນຫຼາຍ ໂຊກໆໝານໆ ລ່ຳໆລວຍໆ. ເປັນແມ່ຄ້າຂໍໃຫ້ໂຊກຂໍໃຫ້ໝານ ເປັນລາຊະການຂໍໃຫ້ໄດ້ເລື່ອນຊັ້ນຂັ້ນຕຳແໜ່ງເດີ ອອກຕົນຍາດໂຍມເດີ. ທຸເດີ. ມື້ນີ້ບຸນບ້ານເຮົາອີ່ມໃຈໄປດ້ວຍບຸນ ອົບອຸ່ນດ້ວຍທຳມະຕະຖາຄົດອະລະຫັນຕະສຳມາສຳພຸດທາໃດ໋. ຖ້າວ່າບໍ່ຮູ້ອະລິຍະສັດສີ່ນີ້ ຖືວ່າຄົນເຫຼົ່ານັ້ນບໍ່ໄດ້ຖືສາສະໜາພຸດໃດ໋ ແມ່ເອີຍ. ເພາະວ່າພະພຸດທະເຈົ້າຂອງເຮົານີ້ ໄດ້ພະນາມວ່າພຸດທະນີ້ ເພາະໄດ້ຮູ້ອະລິຍະສັດສີ່ນີ້ນັ້ນເອງ. ຈັ່ງຊັ້ນພວກເຮົາທັງຫຼາຍຊິຖືພຸດແບບສຳມະໂນຄົວນີ້ບໍ່ໄດ້. ລູກໆຫຼານໆເອີຍ ຕ້ອງຂະຫຍັນເດີ ພິມຢູ່ໃນຢູທູບວ່າພຸດທະວະຈະນະເນີ. ສາທຸເນີ ຕໍ່ຍອດ ຕໍ່ຍອດບູລະນະປະຕິສັງຂອນ ຫຼືວ່າຮ່ວມສ້າງໜັງສືຕະຖາຄົດອະລະຫັນຕະສຳມາສຳພຸດທະມາເຢີ ຂວັນເອີຍ. ມາຮອດແລ້ວ ແກ້ວແກ່ນມະຫານິນ ອັນນີ້ກະແມ່ອອກ ສີໄຄ ບ້ານຫຼັກ 7 ເມືອງມະຫາໄຊ ແຂວງຄຳມ່ວນ ໄດ້ມາຈາຄະລະຄວາມຂີ້ຖີ່ 100,000 ກີບ. ສາທຸ ບຸນຄ້ຳນຳສູ່ ມີລູກມີຫຼານໃຫ້ກະຕັນຍູກະຕະເວທີ ນອນຫຼັບຝັນດີ ມີຄວາມສຸກຫຼາຍໆ ສຸກກາຍສະບາຍໃຈເດີແມ່ເດີ. ສາທຸເດີ ລູກນີ້ຂໍອວຍພອນໃຫ້ມະຫາໄຊສິດທິໂສ ຂໍໃຫ້ໂຊກລາບລົ້ນໄຫຼເຂົ້າອັງອໍເດີໂຍມເດີ. ຂໍໃຫ້ມີຄວາມສຸກພ້ອມ ຈະເລີນດີໝົດທຸກຢ່າງ ບຸນກຸສົນທີ່ໄດ້ທານມາໃນຄັ້ງນີ້ ໃຫ້ມາຄ້ຳຊ່ວຍຊູແດ່ເດີ. ນີ້ລະ ຕະຖາຄົດບອກວ່າ ພະພຸດທະເຈົ້າບອກໄວ້ອີກປະການໜຶ່ງ ສັບບຸລຸດຜູ້ສະຫງົບຍ່ອມຄົບຫາຜູ້ໃຫ້ທານ. ນີ້ ນີ້ພະພຸດທະເຈົ້າບອກວ່າ ທາຍົກຜູ້ເປັນຖານະບໍດີ ຍ່ອມເປັນທີ່ຮັກທີ່ພໍໃຈຂອງຊົນເປັນຈຳນວນຫຼາຍ ແມ້ວ່າຂໍ້ນີ້ກໍເປັນຜົນແຫ່ງທານທີ່ຈະຍ່ອມໄດ້ເຫັນເອງ. ອັນໃດເກີດທຸກພົບທຸກຊາດ ກໍຈະເປັນຄົນທີ່ໜ້າຮັກໜ້າພໍໃຈຂອງຊົນເປັນຈຳນວນຫຼາຍ. ສາທຸເດີ ມາຮອດແລ້ວ ແກ້ວແກ່ນມະຫານິນ ສັດທາຂອງແມ່ອອກ ສີພອນ ລິນສຸວັນ ພ້ອມດ້ວຍພໍ່ອອກ ເລື່ອນເນາະ ພໍ່ອອກ ທອງເລື່ອນເດ້ ຖວາຍນ້ຳ ຖວາຍນ້ຳນີ້ 20 ແພັກໃຫຍ່ ນົມເລັກຕາຊອຍໜຶ່ງແກັດໃຫຍ່ ພ້ອມດ້ວຍຂະໜົມອີກໜຶ່ງແກັດໃຫຍ່ ອຸທິດໃຫ້ຄຸນບິດາມານດາ. ນອກຈາກນັ້ນ ໄດ້ມາເຮັດສັງຄະທານເປັນຈຳນວນປັດໄຈ 500,000 ກີບ ບ້ານມີໄຊ ເມືອງປາກຊັນ ແຂວງບໍລິຄຳໄຊ ສປປ ລາວເດີ ຫຼືວ່າ Lao People Democratic Republic Peace Independent ໄດ໋. ຍາດໆ ພີ່ໆ ນ້ອງໆ ອອກຕົນຍາດໂຍມພາຍໃນ ແລະ ຕ່າງປະເທດ ໄດ້ມາຮ່ວມຈາຄະລະຄວາມຂີ້ຖີ່ ເພື່ອເຂົ້າໃນການພິມສ້າງໜັງສືໃນຄັ້ງນີ້. ສີພອນ ລິນສຸວັນ ພໍ່ອອກ ທອງເລື່ອນເນາະ ໄດ້ມີໃຈໃສ່ສັດທານີ້ 500,000 ກີບ ບ້ານມີໄຊ ແຂວງບໍລິຄຳໄຊ ເມືອງປາກຊັນເດ້ ອອກຕົນຍາດໂຍມໄດ້ມາຮ່ວມອຸປະໂມທະນາສາທຸການພ້ອມໆກັນເດີ. ສາທຸເນີ ຂໍໃຫ້ໂຊກລາບລົ້ນພົ້ນສື່ລະຫຼາຍ ສຸກທັງກາຍ ແລະ ໃຈ ໃຫ້ແຈ່ມໃສແສງກາເດີໂຍມເດີ. ການຫາເງິນໄດ້ໄຫຼມາຢ່າເຂີນຂາດ ສິ່ງອຸບາຍໃຫ້ເຫີນຫ່າງ ໃຫ້ຫາຍສ່ຽງຈົມຈົມ ປາດຖະໜາເງິນໃຫ້ໄດ້ເງິນ ປາດຖະໜາທອງໃຫ້ໄດ້ທອງ ນຳອອກຕົນຍາດໂຍມ ຜູ້ທີ່ມີຈິດເປັນໄຊ ຜູ້ທີ່ມີໃຈເປັນສັດທາ ມາຕໍ່ຍອດຕໍ່ບຸນຕໍ່ກຸສົນໃນຄັ້ງນີ້ ໃຫ້ພຸດທະບາລະມີ ທຳມະບາລະມີ ຈົ່ງປົກປັກຮັກສາສັດທາອອກຕົນຍາດໂຍມ. ນີ້ແຫຼະ ພະພຸດທະເຈົ້າບອກວ່າ ທາຍົກຜູ້ເປັນຖານະບໍດີຈະເຂົ້າໄປສູ່ປະຊຸມໃດໆ ຄືທີ່ປະຊຸມກະສັດ ພາມ ຄະຫະບໍດີ ສະມະນະ ກໍຍ່ອມເປັນຜູ້ອົງອາດບໍ່ເກີ້ເຂີນເຂົ້າໄປ ແມ່ນວ່າຂໍ້ນີ້ກໍເປັນຜົນແຫ່ງທານທີ່ຍ່ອມຈະເຫັນເອງຫັ້ນໃດ ອອກຕົນຍາດໂຍມ. ສາທຸເນີ ພະພຸດທະເຈົ້າບອກວ່າ ໃຜຮູ້ຄຳສອນພະພຸດທະເຈົ້ານີ້ ໄດ້ຮັບອານິສົງນີ້ໄປທາງຈະເລີນຢ່າງດຽວໄດ໋ ບໍ່ໄປທາງເສື່ອມເລີຍ. ສາທຸເນີ ມາຮອດແລ້ວ ແກ້ວແກ່ນມະຫານິນ ແມ່ອອກອ່ອນ ແມ່ອອກລັດສະໝີ ແມ່ອອກກອບກີ້ເນາະ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ມາຕໍ່ຍອດເປັນຈຳນວນປັດໄຈ 300,000 ກີບ ອຸທິດໃຫ້ຄຸນມານດາບິດາເດ ສາທຸ ສຸກກາຍສະບາຍໃຈ ອີ່ມໃຈໄປດ້ວຍບຸນ ອົບອຸ່ນໄປດ້ວຍທຳມະຂອງຕະຖາຄົດອະລະຫັນຕະສຳມາສຳພຸດທະເດີແມ່ເດີ ສຸກກາຍສະບາຍໃຈ. ສຸກໃດທີ່ຖາວອນ ພອນໃດທີ່ປະເສີດ ຈົ່ງບັງເກີດໃຫ້ແກ່ສັດທາອອກຕົນຍາດໂຍມເໝິດສູ່ຄູ່ສູ່ຄົນທຸກຕົນທຸກທ່ານເນີ. ສາທຸເນີ ພໍ່ອອກຊື່ຈັ່ງໃດນໍ? ພໍ່ອອກຊື່ພູມິມເນາະ ແມ່ອອກປູນາ ຖວາຍປັດໄຈເປັນຈຳນວນປັດໄຈ 1,000,000 ກີບເດ ສາທຸ ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໄດ້ຊື່ນບານຈະເລີນກ້າວເດີໂຍມເດີ. ພໍ່ອອກຊື່ພູມີ ແມ່ອອກປູນາ ຖວາຍປັດໄຈເປັນຈຳນວນປັດໄຈນີ້ 1,000,000 ກີບ ສາທຸ ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີ. ທີ່ ພີ່ໆນ້ອງໆ ມີຈິດເປັນໄຊ ມີໃຈເປັນສັດທາ ໄດ້ມາຮ່ວມຈາຄະລະຄວາມຂີ້ຖີ່ໃນມື້ນີ້. ລູກໆຫຼານໆ ນັກຮຽນນິສິດນັກສຶກສາ ປັນຍາຊົນຄົນໃຈບຸນທັງຫຼາຍ ຂໍຮຽກເຊີນຈະເລີນພອນເດີ ອອກຕົນຍາດໂຍມເຂົ້າວັດເຂົ້າວາ ມາຮ່ວມສ້າງຮ່ວມສາພັດທະນາຄຳສອນພະພຸດທະເຈົ້າ. ເພາະຊາວພຸດເຮົາຊິໄດ້ຮູ້ຄຳສອນພະພຸດທະເຈົ້ານີ້ ຍ້ອນການອ່ານການຟັງໄດ໋ ອອກຕົນຍາດໂຍມ ເຮົາຈຶ່ງບໍ່ໄດ້ງົມງາຍ ຕາຍໄປກໍຈະໄດ້ຂຶ້ນເທິງສະຫວັນຊັ້ນໃດ໋ ອອກຕົນຍາດໂຍມ. ນີ້ພະພຸດທະເຈົ້າບອກວ່າ ທາຍົກຜູ້ເປັນຖານະບໍດີ ເມື່ອຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ແມ່ນວ່າຂໍ້ນີ້ກໍເປັນຜົນແຫ່ງທານທີ່ຈະຍ່ອມໄດ້ໃນສຳປະລະຍະພົບ ຄືພົບຕໍ່ໄປເດ້. ສາທຸ. ສາທຸເດີ ຂໍໃຫ້ໂຊກລາບລົ້ນພົ້ນສື່ເຫຼືອຫຼາຍ ສຸກທັງກາຍ ແລະ ໃຈ ໃຫ້ແຈ່ມໃສແສງກ້າເດີໂຍມເດີ. ກັນຫາເງິນໄດ້ໄຫຼມາຢ່າເຂີນຂາດ ສິ່ງອຸບາຍໃຫ້ເຫີນຫ່າງ ໃຫ້ຫາຍສ່ຽງຈົມໆ ຢູ່ດີມີໄຊ. ພ້ອມດ້ວຍສັດທາໂຍມອ້າຍແຫຼ ບ້ານສວນສະຫວັນ ແຂວງບໍລິຄຳໄຊ ປາກສັນເມືອງ ໄດ້ມາຮ່ວມອຸປະໂມທະນາເປັນຈຳນວນປັດໄຈ 20,000 ກີບ. ສາທຸ ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເນີ. ສາທຸ. ອັນນີ້ກະພໍ່ອອກ ພໍ່ພູວຽງເນາະ ພໍ່ພູວຽງແມ່ແຕ້ມ ໄດ້ຖວາຍປູນສອງສອບ ນ້ຳໜຶ່ງແກັດ ອຸທິດໃຫ້ຄຸນມານດາບິດາເດ້. ສາທຸ ສຸກກາຍສະບາຍໃຈເດີແມ່ເນີ. ສາທຸ. ອັນນີ້ກະແມ່ອອກ ສິດດາວອນ ເປັນຈຳນວນປັດໄຈ 20,000 ກີບ ກະສາທຸ ຢູ່ດີມີໄຊ. ແມ່ໃຫຍ່ແຫວນອີກ 50,000 ກີບ ສາທຸ ຢູ່ດີມີໄຊເດີ. ແມ່ໜູໝັ້ນອີກ 100,000 ກີບ ສາທຸ. ແມ່ພາເນາະ 20,000 ກີບ ສາທຸ ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເນີ. ແມ່ຈ່ອຍອີກ 100,000 ກີບ ສາທຸ ສຸກກາຍສະບາຍໃຈ ໂຊກໆໝານໆ ລ່ຳລວຍເງິນທອງເດີແມ່ເດີ. ບ້ານນາຈິກ ບໍລິຄຳໄຊ ແຂວງປາກສັນເມືອງ ພໍ່ໆນ້ອງໆ ໄດ້ມາຈາຄະລະຄວາມຂີ້ຖີ່ໃນຄັ້ງນີ້ ຢູ່ດີມີໄຊ ໂຊກໆໝານໆ. ອັນນີ້ກະແມ່ອອກ ສີພອນ ໄດ້ມາຈາຄະອີກ ນ້ຳໜຶ່ງແກັດ ຂະໜົມໜຶ່ງກັບ ພ້ອມດ້ວຍປັດໄຈ 300,000 ກີບ ນົມອີກສອງຕຸກ ສາທຸ. ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີແມ່ເດີ ອອກຕົນຍາດໂຍມທັງຫຼາຍ. ທຸເດີ ຢ່າໄດ້ທຸກຍາກຮ້ອນ ຍາມນອນຍ່າງຢືນເດີນ ໃຫ້ເພີດເພີນໄປໃນທຳທຸກຄ່ຳແລງ ຫຼືເຊົ້າຫຼືໃຫຍ່ເດີ ຢ່າໄດ້ເຂົາຫຼືໄຂ້ຫວັດໄອພະຍາດໃຫຍ່ ຂໍໃຫ້ໜີຈາກໝູ່ເຈົ້າ ໄກຂ້າງໃຫ້ຫ່າງເຫີນ ປາດຖະໜາເງິນໃຫ້ໄດ້ເງິນ ປາດຖະໜາທອງໃຫ້ໄດ້ທອງ ນີ້ແຫຼະເອີ້ນວ່າອີ່ມໃຈໄປດ້ວຍບຸນ ອົບອຸ່ນໄປດ້ວຍທຳມະຕະຖາຄົດ ສັນໃດພີ່ໆນ້ອງໆ ສາທຸ ມາຮອດແລ້ວແກ້ວແກ່ນມະຫານິນ ຄອບຄົວຂອງແມ່ອອກອ່ອນ ພ້ອມດ້ວຍລູກຫຼານເນາະ ທ້າວສະໝິງ ແມ່ອອກລັດສະໝີ ໄດ້ມາຈາຄະລະຄວາມພິທີໃນຄັ້ງນີ້ ເປັນຈຳນວນປັດໄຈ 300,000 ກີບເດ້ ສາທຸ ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເນີ ໂຊກໆໝານໆ ລ່ຳລວຍເງິນທອງ ສຸກກາຍສະບາຍຈິດເດີໂຍມເດີ. ສາທຸ ສັດທາພີ່ໆນ້ອງໆ ພາຍໃນ ແລະ ຕ່າງປະເທດ ອັນນີ້ກະແມ່ອອກຕຸກຕາ ໄດ້ມາຈາຄະລະຄວາມພິທີ ເປັນຈຳນວນປັດໄຈ 100 ບາດ ສາທຸ ສຸກກາຍສະບາຍໃຈເດີ. ສາທຸເດີ ແມ່ອອກວົງຄຳ ໄຊຍະສານ ນີ້ກາເຟໂອວັນຕິນສອງຖົງ ພ້ອມດ້ວຍປຶ້ມພຸດທະວະຈະນະປິດົກໜຶ່ງເຫຼັ້ມໃຫຍ່ເດ້ ສາທຸ ສຸກກາຍສະບາຍໃຈເດີ ເມືອງປາກຊັນ ແຂວງບໍລິຄຳໄຊ ໂຊກໆໝານໆ ລ່ຳລວຍເງິນທອງເດີແມ່ເດີ ມີດວງຕາເຫັນທຳ ນຳຕົວເອງອອກຈາກວັດຕະສົງສານ. ສາທຸ ບຸນບ້ານເຮົາຄ່ອຍຍິ່ງຄ່ອຍຂຶ້ນຄ່ອຍໄປເນາະ ແຕ່ວ່າພີ່ໆນ້ອງໆ ຢ່າລືມມາຈຳສິນໄດ໋ ວັນຄືນລ່ວງໄປລ່ວງໄປ ບັດນີ້ພວກເຮົາເຮັດຫຍັງຢູ່? ພະພຸດທະເຈົ້າວ່າ ນ້ອຍກໍຕາຍ ໃຫຍ່ກໍຕາຍ ເຖົ້າກໍຕາຍໄດ້ໄດ໋ ໃຫ້ມາທ່ອງບົດພະຍັນຊະນະຕະຖາຄົດອະລະຫັນຕະສຳມາສຳພຸດທະເຈົ້າເດີ ທຸກໆແລງ ທຸກໆແລງນຳກັນນະ. ສາທຸເດີ ພໍ່ອອກຄຳເຜົ່າ ຄອບຄົວເນາະ ພໍ່ອອກຄຳເຜົ່າພ້ອມດ້ວຍຄອບຄົວ ບ້ານຮົງໄຊ ເມືອງປາກຊັນ ແຂວງບໍລິຄຳໄຊເນາະ ໄດ້ມາຈາຄະລະຄວາມພິທີ ເປັນຈຳນວນປັດໄຈ 500,000 ກີບ 50,000 ກີບ ອີກກໍມີເນາະ ສາທຸ. ພີ່ໆນ້ອງໆ ບ້ານໃກ້ເຮືອນຄຽງເດ້ ພໍ່ອອກຄຳເຜົ່າພ້ອມດ້ວຍຄອບຄົວ ເປັນຈຳນວນປັດໄຈ 50,000 ກີບ ບ້ານຮົງໄຊ ເມືອງປາກຊັນຂອງພວກເຮົາ. ທຸເດີ ປີໃໝ່ນີ້ຂໍໃຫ້ໂຊກລາບລົ້ນ ພົ້ນສິ່ງຊົ່ວຮ້າຍ ສຸກທາງກາຍແລະໃຈ ໃຫ້ແຈ່ມໃສແສງກ້າເດີໂຍມເດີ. ການຫາເງິນໄດ້ໄຫຼມາຢ່າເຂີນຂາດ ສິ່ງອຸບາຍໃຫ້ເຮີນຫ່າງ ໃຫ້ຫາຍສ່ຽງຈຸ້ມຈົມ ປາດຖະໜາເງິນໃຫ້ໄດ້ເງິນ ປາດຖະໜາທອງໃຫ້ໄດ້ທອງ. ພ້ອມດ້ວຍແມ່ອອກນ້ອມ ບ້ານຫຼັກ 5 ເນາະ ແມ່ອອກນ້ອມ ບ້ານຫຼັກ 5 ບໍລິຄຳໄຊ ແຂວງປາກຊັນເມືອງ ໄດ້ມາຈາຄະລະຄວາມພິທີໃນຄັ້ງນີ້ ເປັນຈຳນວນປັດໄຈ 20,000 ກີບ ສາທຸ ຢູ່ດີມີໄຊ. ພ້ອມດ້ວຍແມ່ອອກຈັນທາ ບ້ານໂພນສະອາດ ແຂວງບໍລິຄຳໄຊ ອີກຈາຄະລະຄວາມພິທີ ເປັນຈຳນວນປັດໄຈ 20,000 ກີບ ສາທຸ. ສາທຸ ບັດນີ້ບ້ານເຈົ້າໃຫຍ່ໃຈດີ ເຈົ້າພາບເຈົ້າສັດທາ ແມ່ອອກມະນີວອນເນາະ ອາຈານມະນີວອນ ບ້ານນາຈິກ ແຂວງບໍລິຄຳໄຊ ເມືອງປາກຊັນ ໄດ້ມາຈາຄະລະຄວາມພິທີ ເປັນຈຳນວນປັດໄຈ 50,000 ກີບ ສາທຸ ສຸກກາຍສະບາຍໃຈເດີແມ່ເດີ ເປັນຄູສອນເນາະ. ສາທຸເດີ ຄຸນຄູເອີຍ ທ່ານຢ່າໄດ້ເດືອດຮ້ອນ ໃຫ້ທ່ານຢູ່ສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີຄູເດີ. ສາທຸ ໂຊກໆ ໝານໆ ລ່ຳໆ ລວຍໆ ບ້ານໃຫຍ່ໃຈດີ ເສດຖີຜູ້ໃຈບຸນ ອັນນີ້ກະແມ່ພາ ບ້ານນາຈິກ ປາກຊັນເມືອງ ແຂວງບໍລິຄຳໄຊ ໄດ້ມາຈາຄະລະຄວາມພິທີ ເປັນຈຳນວນປັດໄຈ 20,000 ກີບ ໄດ້ ສາທຸ ສຸກກາຍສະບາຍໃຈເດີ ແມ່ປະຈຳວັດປະຈຳວາໄດ້ ສາທຸ. ສາທຸເດີ ພ້ອມດ້ວຍແມ່ກອດເນາະ ພ້ອມດ້ວຍຄອບຄົວ ໄດ້ມາຈາຄະໃນວັນນີ້ ເປັນຈຳນວນປັດໄຈ 100,000 ກີບ ສາທຸ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ສປປ ລາວ ສາທຸ ສຸກກາຍສະບາຍໃຈເດີແມ່ເດີ. ທຳທຸລະກິດຄ້າຂາຍແລະລອງ ໃຫ້ໂຊກໃຫ້ໝານ ມີລູກມີຫຼານກະຕັນຍູກະຕະເວທີ ສ້າງລູກປຸກຂຶ້ນເດີແມ່ເດີ. ສາທຸເດີ ພ້ອມດ້ວຍແມ່ແຫວນເນາະ ແມ່ປະຈຳວັດປະຈຳວາ ໄດ້ມາຈາຄະລະຄວາມພິທີໃນມື້ນີ້ ເປັນຈຳນວນປັດໄຈ 50,000 ກີບ ສາທຸ ສຸກກາຍສະບາຍໃຈເດີ ແມ່ແຫວນ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ມາຕໍ່ຍອດຮ່ວມສ້າງຮ່ວມສາໃນມື້ນີ້ ເປັນຈຳນວນປັດໄຈ 50,000 ກີບ ສາທຸ. ໂຊກໝານລ່ຳລວຍເດີແມ່ເດີ ສ້າງລູກປຸກຂຶ້ນເດີແມ່ເດີ ຢູ່ກັບລົມຫາຍໃຈ ໃຫ້ຮູ້ອານາປານາສະຕິນະ. ພ້ອມດ້ວຍມາຮອດແລ້ວແກ້ວແກ່ນມະຫານິນ ພໍ່ອອກລັດ ບ້ານຫຼັກ 5 ຈຳນວນປັດໄຈ 10,000 ກີບ ສາທຸ ສຸກກາຍສະບາຍໃຈເດີ ໂຊກໆໝານໆ ແມ່ອອກແຫຼເນາະ ແມ່ອອກແຂກ ບ້ານສີສະອາດເດ້ ເມືອງປາກຊັນ ແຂວງບໍລິຄຳໄຊ ເປັນຈຳນວນປັດໄຈ 50,000 ກີບ ສາທຸ ໂຊກໆໝານໆ ລ່ຳລວຍເງິນທອງ ທຳທຸລະກິດຄ້າຂາຍໄດ້ລອງໂຊກໝານເດີ. ຕິດຕາມໄປດ້ວຍແມ່ບຸນຍືນ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ມາຈາຄະ ນີ້ເປັນຈຳນວນປັດໄຈ 50,000 ກີບ ສາທຸ ສຸກກາຍສະບາຍໃຈເດີ. ພໍ່ອອກເສດຖາ ບ້ານສີສະອາດ ພ້ອມດ້ວຍຄອບຄົວ ໄດ້ມາຈາຄະລະຄວາມຂີ້ຖີ່ 10,000 ກີບ ສາທຸ. ສາທຸເດີ ແມ່ອອກໄຊ ບ້ານແກ້ງສະດໍເດ້ ໄດ້ມາຮ່ວມໂປໂມທະນາເປັນຈຳນວນປັດໄຈ 100,000 ກີບ ສາທຸ. ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີແມ່ເດີ. ພ້ອມດ້ວຍພໍ່ອອກຈອຍ ຢູ່ບ້ານຫຼັກ 4 ໄດ້ຮ່ວມອຸປະໂມທະນາເປັນຈຳນວນປັດໄຈ 10,000 ກີບ. ພໍ່ອອກອຳມອນ ພໍ່ອອກອຳພອນ ບ້ານຫຼັກ 3 ບ້ານຫຼັກ 13 ເນາະ ໄດ້ມາຈາຄະລະຄວາມພິທີເປັນຈຳນວນປັດໄຈ 20,000 ກີບ ສາທຸ ສຸກກາຍສະບາຍໃຈ ເມືອງປາກຊັນ ແຂວງບໍລິຄຳໄຊເນາະພໍ່ເນາະ. ຊື່ຈັ່ງໃດເນາະພໍ່ເນາະ? ພໍ່ອອກດອນ 40,000 ກີບ ບ້ານຊົມສະຫວັນເນາະ ຢູ່ທາງໃດເດ້? ບ້ານຊົມສະຫວັນ ຫຼືວ່າບ້ານສວນສະຫວັນບໍ? ສາທຸ ໂຊກໆໝານໆ ລ່ຳລວຍເງິນທອງເດີ. ຕິດຕາມໄປດ້ວຍພໍ່ອອກສຸກັນ ພ້ອມດ້ວຍຄອບຄົວ ບ້ານປັດຊຸມ 35,000 ກີບ ສາທຸ ຢູ່ດີມີໄຊເດີ. ພໍ່ອອກສິດປະສົງ ພໍ່ອອກສິດປະສົງ ບ້ານສີວິໄລເດ້ ພໍ່ອອກວິໄລພົງ ພ້ອມດ້ວຍຄອບຄົວ ບ້ານປາກຊັນເດ້ ໄດ້ມາຮ່ວມໂປໂມທະນາເປັນຈຳນວນປັດໄຈ 50,000 ກີບ ສາທຸ. ໂຊກໆໝານໆເນີ. ນີ້ແຫຼະ ພະພຸດທະເຈົ້າບອກວ່າ ຜູ້ໃຫ້ທານຍ່ອມເປັນທີ່ຮັກທີ່ພໍໃຈຂອງຊົນເປັນຈຳນວນຫຼາຍ. ສັບບຸລຸດຜູ້ສະຫງົບຍ່ອມຄົບຫາຜູ້ໃຫ້ທານ ແລະ ກຽດຕິສັບຊື່ສຽງຂອງຜູ້ໃຫ້ທານຍ່ອມແຜ່ໄປ ລືສາແຜ່ກະຈາຍໄປຫັ້ນໃດ໋ ພີ່ໆນ້ອງໆ. ສາທຸ ຢູ່ດີມີໄຊເດີໂຍມເດີ. ສາທຸເດີ. ຊື່ຈັ່ງໃດເນາະໂຍມເນາະ? ພໍ່ອອກມິກແມັກ ບ້ານສີສະອາດ 10,000 ກີບ ສາທຸ ຢູ່ດີມີໄຊ. ທ້າວສົມສະຫງວນ ທ້າວສົມສະຫງວນ ສຸວັນນະລາດ ບ້ານອະນຸສອນໄຊ ອີກ 10,000 ກີບ ສາທຸ ສຸກກາຍສະບາຍໃຈ. ແມ່ຄຳຕັນ ວັນນະຄຳ ບ້ານນາຄຳເນາະ ສຸກກາຍສະບາຍໃຈເດີ ເປັນຈຳນວນປັດໄຈອີກ 10,000 ກີບ ສາທຸ ໂຊກໆ ໝານໆ ລ່ຳລວຍເງິນທອງ. ສາທຸເດີ ຂໍໃຫ້ໂຊກລາບລົ້ນພົ້ນສື່ເຫຼືອຫຼາຍ ສຸກທາງກາຍແລະໃຈ ໃຫ້ແຈ່ມໃສແສງກ້າເດີໂຍມເດີ. ອັນນີ້ກາແມ່ອອກໝາຍ ຢູ່ບ້ານນາຈິກເດ້ ໄດ້ມາຮ່ວມໂປໂມທະນາ 5,000 ກີບ. ນາງຝາ ບ້ານເຮີງິ້ວ ບ້ານເຮີງິ້ວ ຢູ່ໃສນໍ 5,000 ກີບ. ນາງນ້ອຍ ບ້ານເຮີງິ້ວເດ້ ບ້ານນາງິ້ວເນາະ ບ້ານເຮົາເອງ 50,000 ກີບ ສາທຸ ສຸກກາຍສະບາຍຈິດເດີ. ຖ້າວ່າຜິດພາດ ຜິດອົກຜິດໃຈ ຂໍອະໄພເດີ ເພາະວ່າສາຍຕາຂອງໂຄສົກນີ້ບໍ່ຄ່ອຍຈະດີນະ ອອກຕົນຍາດໂຍມ ຖ້າວ່າຜິດອົກກໍຂໍອະໄພ ສຽງບໍ່ຖືກອົກຖືກໃຈກໍຂໍສໍຣີເດີ. ແມ່ອອກບົວວັນ ບ້ານນາງິ້ວ ອີກ 20,000 ກີບ ສາທຸ. ແມ່ທ້າວນ້ອມ ສຸທຳມະວົງ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ 20,000 ກີບ ສາທຸ ໂຊກໆ ໝານໆ ເດີແມ່ເດີ. ມີລູກມີຫຼານກະຕັນຍູກະຕະເວທີ ນອນຫຼັບຝັນດີ ມີຄວາມສຸກຫຼາຍໆ. ແມ່ອອກການ ບ້ານສີວິໄລ 60,000 ກີບ ສາທຸ. ຮຽກເຊີນຈະເລີນພອນ ພີ່ໆ ນ້ອງໆ ເໝິດສູ່ຄູ່ສູ່ຄົນ ທຸກຕົນທຸກທ່ານເດີ. ຜູ້ທີ່ມີຈິດເປັນໄຊ ຜູ້ທີ່ມີໃຈເປັນສັດທາ ໄດ້ມາຮ່ວມໂປໂມທະນາຕໍ່ຍອດຕໍ່ບຸນຕໍ່ກຸສົນໃນມື້ນີ້ ເປັນຕົ້ນວ່າລູກສິດລູກຫາ ນັກຮຽນນິສິດນັກສຶກສາ ປັນຍາຊົນຄົນໃຈບຸນທັງຫຼາຍ ພີ່ໆ ນ້ອງໆ ພາຍໃນ ແລະ ຕ່າງປະເທດ ຂໍຮຽກເຊີນຈະເລີນພອນ ມາຕໍ່ຍອດຕໍ່ບຸນຕໍ່ກຸສົນ ຮ່ວມສ້າງຮ່ວມສາຮ່ວມກັນເນາະ. ມາເດີ ຂວັນເອີຍ ມາຮອດແລ້ວ ແກ້ວແກ່ນມະຫານິນ ແມ່ອອກແກ້ວອຸດອນ ບ້ານອຳມອນເນາະ ບ້ານຄຳບອນ 100,000 ກີບ ສາທຸ. ແມ່ອອກເຟັນ ບ້ານສີວິໄລ ອີກ 20,000 ກີບ ສາທຸ. ແມ່ອອກພາມອນ 20,000 ກີບ ແມ່ອອກສົມ 50,000 ກີບ ບ້ານນາຈິກຂອງພວກເຮົາ ສາທຸ ສຸກກາຍສະບາຍໃຈເດີແມ່ເດີ. ແມ່ມອນ 20,000 ກີບເດ້ ແມ່ອອກສົມ 50,000 ກີບ ບ້ານນາຈິກ ແຂວງບໍລິຄຳໄຊ ປາກຊັນເມືອງ ສາທຸ ສຸກກາຍສະບາຍໃຈເດີແມ່ເດີ. ສຸກກາຍສະບາຍໃຈ ສຸກໃດທີ່ຖາວອນ ພອນໃດທີ່ປະເສີດ ຈົ່ງບັງເກີດໃຫ້ແກ່ສັດທາ ອອກຕົນຍາດໂຍມເໝິດສູ່ຄູ່ສູ່ຄົນ ພ້ອມດ້ວຍພໍ່ອອກທະນົງສິນ ບ້ານໂນນອຸດົມ 100,000 ກີບ ພ້ອມດ້ວຍຄອບຄົວ ສາທຸ ສຸກກາຍສະບາຍໃຈເດີ. ແມ່ອອກມອກ ບ້ານໂພນໄຊເໜືອ ອີກ 60,000 ກີບເນາະ ຫຼືວ່າ 600,000 ບໍ ເພິ່ນຂຽນນີ້ 60,000 ກີບເດີ. ຖ້າວ່າຜິດພາດຂໍສໍຣີໄດ໋ ພີ່ໆ ນ້ອງໆ ເໝິດສູ່ຄູ່ສູ່ຄົນເນີ. ນີ້ລະ ເພິ່ນວ່າ ສຽງບໍ່ດີຂໍອະໄພໃຫ້ ບ່ອນໃດບໍ່ຖືກອົກຖືກໃຈຂໍອະໄພໃຫ້ແດ່ຊັ້ນເດີ. ແລະກະແມ່ອອກບຸນລ້ຽງ ເນາະ ໄຊຍະວົງ ບ້ານໂນນອຸດົມ ອີກ 100,000 ກີບ. ສາທຸ ສຸກກາຍສະບາຍໃຈ ແມ່ໆ ພໍ່ໆ ພີ່ໆ ນ້ອງໆ ໄດ້ມາຈາຄະຮ່ວມສ້າງຮ່ວມສາໜັງສືຄຳສອນພະພຸດທະເຈົ້າໃນຄັ້ງນີ້. ພໍ່ອອກ ຄຳພູວົງ ບ້ານນາຈິກ ອີກ 100,000 ກີບ. ໂອ້ ພໍ່ບ້ານເຮົາເນາະ ພໍ່ບ້ານເຮົາເນາະ ມາແລ້ວ. ສາທຸ ສາທຸ ອີກ 100,000 ກີບເນີ. ພ້ອມດ້ວຍພໍ່ອອກນວນ ບ້ານນາຈິກ ອີກ 10,000 ກີບ. ພໍ່ອອກຫຍັງນໍ ບໍ່ເຫັນຊື່ເດີ 100,000 ກີບ. ສາທຸ ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີແມ່ເດີ. ສາທຸເດີ ພໍ່ເອີຍ ມີລູກມີຫຼານໃຫ້ກະຕັນຍູກະຕະເວທີ ມີເຂີຍຂໍເປັນເຂີຍເຄົ້າ ເປັນເຂີຍຄູນມູນແຕງເດີພໍ່ເດີ ເປັນເຂີຍສ້າງ ເປັນເຂີຍແປງ ໃຫ້ອາໄສເພິ່ງໄດ້ ໂອ້ຍ ມີແທ້ແຕ່ຈະເລີນ. ມີລູກຊາຍຫຼານສາວ ກະໃຫ້ເຂົານັ້ນໄດ້ເອີ້ນວ່າຍອດຍິງກະຕັນຍູເດີພໍ່ເດີ ເດີແມ່ເດີ. ສາທຸເດີ ອັນນີ້ຄຸນແມ່ຄຳມະນີ ບ້ານນາຈິກຂອງພວກເຮົາເນາະ ໄດ້ມາຈາຄະລະຄວາມພິທີໃນຄັ້ງນີ້ ເປັນຈຳນວນປັດໄຈ 100,000 ກີບ. ສາທຸ. ແມ່ສວນບ້ານສຽງດີ ໄດ້ມາຈາຄະອີກ 100,000 ກີບ. ສາທຸ. ຄຸນແມ່ບໍ່ໄດ້ປະສົງອອກນາມອີກ 100,000 ກີບ. ສາທຸ ສຸກກາຍສະບາຍຈິດເດີແມ່ເດີ. ບ້ານນາຈິກຂອງພວກເຮົາມີຄວາມສະໝານສາມັກຄີກັນຫຼາຍ ສຸກກາຍສະບາຍໃຈ ສຸກໃດທີ່ຖາວອນ ພອນໃດທີ່ປະເສີດ ຈົ່ງບັງເກີດໃຫ້ແກ່ສັດທາອອກຕົນຍາດໂຍມເດີໂຍມເດີ. ສາທຸເດີ ນີ້ລະບູຮານເພິ່ນກ່າວໄວ້ ຈົ່ງສາມັກຄີກັນກົມກຽວ ຄືຝົນແສນຫ່າຕົກມາຈາກຟາກຟ້າ ໄຫຼໂຮມຫົງສູ່ໜອງ ຊັ້ນໃດພີ່ນ້ອງເອີຍ. ສາທຸເດີ ຕິດຕາມໄປດ້ວຍພໍ່ອອກ ແກ້ວວິໄລ ບ້ານສວນສະຫວັນ ໄດ້ມາຈາຄະລະຄວາມພິທີ ເປັນຈຳນວນປັດໄຈ 50,000 ກີບເນາະ ເມືອງປາກຊັນ ແຂວງບໍລິຄຳໄຊ. ສາທຸເດີ. ສາທຸເດີ ຢ່າໄດ້ທຸກຍາກຮ້ອນ ຍາມນອນຍ່າງຢືນເດີນ ໃຫ້ເພີດເພີນໄປໃນທຳ ທຸກຄ່ຳແລງຫຼືເຊົ້າ ຢ່າໄດ້ເຫງົາຫຼືໄຂ້ ຫວັດໄອພະຍາດໃຫຍ່ ຂໍໃຫ້ໜີຈາກໝູ່ເຈົ້າ ໄກຂ້າງໃຫ້ຫ່າງເຫີນເດີໂຍມເດີ. ມາຮອດແລ້ວ ແມ່ອອກນົກ ບ້ານສີວິໄລ ເປັນຈຳນວນປັດໄຈ 50,000 ກີບ. ສາທຸ ໂຊກໆ ໝານໆ. ແມ່ອອກຂຽນ ບ້ານນາຈິກ ອີກ 100,000 ກີບ. ສາທຸ ຢູ່ດີມີໄຊເດີ ບ້ານເຈົ້າພາບເຈົ້າສັດທາ ເມືອງປາກຊັນ ບໍລິຄຳໄຊແຂວງ ພ້ອມດ້ວຍແມ່ອອກດາວ ບ້ານສອງຄອນ 500,000 ກີບ. ສາທຸ ແມ່ອອກດາວນີ້ ບ້ານສອງຄອນນີ້ 500,000 ກີບ. ສາທຸ. ເດີ ພະພຸດທະເຈົ້າບອກວ່າ ຜູ້ໃຫ້ທານຍ່ອມເປັນທີ່ຮັກທີ່ຊອບໃຈຂອງຊົນເປັນຈຳນວນຫຼາຍສັນໃດ. ເມື່ອຕາຍໄປ ເມື່ອແຕກກາຍຕາຍໄປ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ ເພາະການໃຫ້ທານນີ້ໄດ໋ ອອກຕົນຍາດໂຍມ ແລະກະຮັກສາສິນພ້ອມເດີ. ສາທຸເດີ ແມ່ອອກແກ້ວ ບ້ານນ້ຳງຽບເນາະ ໄດ້ມາຈາຄະລະຄວາມຄິດຖີ່ ເປັນຈຳນວນປັດໄຈ 50,000 ກີບ ຫຼືວ່າ 500,000 ເນາະ ເພິ່ນຂຽນນີ້ເນາະ. ແມ່ອອກແກ້ວ ບ້ານນ້ຳງຽບ ໄດ້ມາຈາຄະລະຄວາມຄິດຖີ່ ເປັນຈຳນວນປັດໄຈ 500,000 ກີບ. ສາທຸ ຢູ່ດີມີໄຊເນາະ. ພ້ອມດ້ວຍແມ່ເຖົ້າຫຼອນ ບ້ານສອງຄອນ ໄດ້ມາຈາຄະລະຄວາມຄິດຖີ່ອີກ 50,000 ກີບ. ສາທຸ. ແມ່ອອກ ພໍ່ອອກ ເພັດໂພສີເນາະ ສໍຣີ ສໍຣີ ພໍ່ອອກ ເພັດພູວົງ ບ້ານໂພສີ ໄດ້ມາຈາຄະລະຄວາມຄິດຖີ່ນີ້ ເປັນຈຳນວນປັດໄຈ 500,000 ກີບ. ສາທຸ. ພໍ່ອອກ ເພັດພູວົງ ບ້ານໂພສີ ແຂວງບໍລິຄຳໄຊ ເມືອງປາກຊັນ ໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນ ເປັນຈຳນວນປັດໄຈ 500,000 ກີບ. ສາທຸ. ຕິດຕາມໄປດ້ວຍແມ່ອອກ ພັດມະນີ ແມ່ອອກ ພັດມະນີ ບ້ານໂພສີ ໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນ ເປັນຈຳນວນປັດໄຈ 200,000 ກີບ. ສາທຸ. ບ້ານພີ່ເມືອງນ້ອງຂອງພວກເຮົາ ໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນ ຮ່ວມສ້າງຮ່ວມສາເນາະ ເປັນຈຳນວນປັດໄຈ 200,000 ກີບ. ບ້ານໂພສີ ເມືອງປາກຊັນ ບໍລິຄຳໄຊແຂວງເດ. ສາທຸ. ສາທຸເດີ. ອາດຕະມານີ້ຂໍອວຍພອນໃຫ້ມະຫາໄຊສິດທິໂສກ ຂໍໃຫ້ໂຊກລາບລົ້ນໄຫຼເຂົ້າອັ່ງອໍເດີແມ່ເດີ. ຂໍໃຫ້ມີຄວາມສຸກພ້ອມ ຈະເລີນດີໝົດທຸກຢ່າງ ບຸນກຸສົນທີ່ໄດ້ສ້າງມາໃນເທື່ອນີ້ ໃຫ້ມາຄ້ຳຊ່ວຍຊູ. ສາທຸ. ສາທຸເດີ ພີ່ໆນ້ອງໆ ໄດ້ມາຈາຄະລະຄວາມຄິດຖີ່ທາງອອນລາຍບັດນີ້ເນາະ. ທ້າວອະເນົານີ້ 350,000 ກີບ. ສາທຸ. ແມ່ອອກຕາຍນີ້ 350,000 ກີບ. ແມ່ອອກ ມະນີແສງ ແຂວງອັດຕະປື ສປປ ລາວ ນີ້ 1,200,000 ກີບ. ໂອ້ ແມ່ອອກ ແສງມະນີ ແມ່ອອກຄົນງາມ ແຂວງອັດຕະປືເນາະ ໄດ້ມາຈາຄະລະຄວາມຄິດຖີ່ໃນມື້ນີ້ ເປັນຈຳນວນປັດໄຈ 1,200,000 ກີບ. ສາທຸ. ພໍ່ອອກ ມ່ວນນິຕາ ຈຳນວນປັດໄຈ 700,000 ກີບ. ສາທຸ. ສຸກກາຍສະບາຍໃຈເດີ ອອກຕົນຍາດໂຍມພາຍໃນ ແລະ ຕ່າງປະເທດ ຕ່າງແຂວງ ຫຼືວ່າທາງອອນລາຍ ຫຼືວ່າທາງອອຟລາຍນະ ຂໍສຸກກາຍສະບາຍໃຈເດີແມ່ເດີ ພີ່ໆນ້ອງໆໃນມື້ນີ້. າທຸເດີ ທຳທຸລະກິດຄ້າຂາຍໄດ້ລອງໂຊກໝານຮັ່ງມີລ່ຳລວຍ ແມ່ອອກທາງແຂວງອັດຕະປືໄດ້ມາຈາຄະທາງອອນລາຍ ເປັນຈຳນວນປັດໄຈ 1,200,000 ກີບ. ສາທຸ ບຸນຄ້ຳນຳສູ່ ມີດວງຕາເຫັນທຳ ນຳຕົວເອງອອກຈາກວັດຕະສົງສານເນີ ທີ່ຊ່ອຍພິມປຶ້ມຄຳສອນຄືພຸດທະວະຈະນະໃນຄັ້ງນີ້ ມີໂຊກມີໄຊທັງໄປທັງກັບນະ ອອກຕົນຍາດໂຍມ. ສາທຸ ຢູ່ດີມີໄຊ. ອັນນີ້ພໍ່ອອກໂນ້ມເນາະ ບ້ານໂພໄຊ ໄດ້ມາຈາຄະລະຄອມພິທີ ເປັນຈຳນວນປັດໄຈ 20,000 ກີບ. ແມ່ອອກໜູນີ້ 20,000 ກີບ. ສາທຸ ທ້າວໂດະນີ້ 20,000 ກີບ ບ້ານນາຈິກ ແຂວງບໍລິຄຳໄຊ ປາກຊັນເມືອງ. ພ້ອມດ້ວຍພໍ່ອອກໂມ ບ້ານຫຼັກສີ່ນີ້ 50,000 ກີບ. ສາທຸ. ພໍ່ອອກບຸນເພັງ ມາຈາກນະຄອນຫຼວງວຽງຈັນນີ້ 500,000 ກີບ. ສາທຸ ສຸກກາຍສະບາຍໃຈເດີ. ແມ່ອອກແນະ ບ້ານໂພນໄຊໃຕ້ ຈຳນວນປັດໄຈ 100,000 ກີບ. ສາທຸ ບ້ານພີ່ເມືອງນ້ອງ ບ້ານໂພນໄຊໃຕ້ ບໍລິຄຳໄຊ ແຂວງປາກຊັນເມືອງ ຂອງພວກເຮົາໄດ້ມາຈາຄະລະຄອມພິທີໃນມື້ນີ້ ເປັນຈຳນວນປັດໄຈ 100,000 ກີບ. ສາທຸ. ນອກຈາກນັ້ນແມ່ນແມ່ອອກຂວັນໃຈ 50,000 ກີບເນາະ, ແມ່ອອກຫວຽດເດ້ 100,000 ກີບເນາະ, ບໍ່ຮູ້ຈັກພາສາເພິ່ນເດ້ 100,000 ກີບ. ບໍ່ແມ່ນ 1,000,000 ກີບເນາະ. ສາທຸ ແມ່ອອກຫວຽດເດ້ ແມ່ອອກຫວຽດ ແຕ່ບໍ່ຮູ້ຈັກພາສາເພິ່ນເດ້. ແມ່ອອກຫວຽດເດ້ 1,000,000 ກີບ. ສາທຸ. ສາທຸເດີ ທານພຳພ້ອມ ສິນກໍນ້ອມຈະດັງກັນ ອານິສົງສ່ວນນີ້ນັ້ນ ໃຫ້ເປັນສິ່ງທີ່ພິງຝາກເດີໂຍມເດີ. ທານໄດ້ປຸ້ນແປງສ້າງ ກະທຳທານບໍລິຈາກ ຝາກຄວາມດີເປັນແກ່ນຕັ້ງ ຝັງແໜ້ນເປັນເກນສານ. ສາທຸເດີ. ຂໍໃຫ້ໂຍມທຸກໆທ່ານ ໃຫ້ມີແຕ່ຄວາມສຸກ ອັນຕະລາຍມວນທຸກຢ່າໄດ້ມາຜານພໍ້. ສາທຸ. ສາທຸເດີ ຈະແມ່ນບຸນຫຼາຍກະດໍ ມາພໍ້ພົບກັນເນາະແມ່ເນາະ. ໄດ້ເຫັນພໍໄດ້ເປັນບຸນຕາ ໄດ້ມີວາດສະໜາຈະໄດ້ມາພົບພໍ້ ຈະແມ່ນບຸນຫຼາຍກະດໍ ມາພໍ້ພົບກັນ ບ້ານເຮົາ ເສຍໃຫຍ່ໃຈດີ ເສດຖີຜູ້ໃຈບຸນໃຈກຸສົນ ແຖມໄດ້ຮູ້ຄຳສອນພະພຸດທະເຈົ້າ ຕະຖາຄົດອະລະຫັນຕະສຳມາສຳພຸດທະເນາະແມ່ເນາະ. ສາທຸເດີ ຢູ່ນຳລູກນຳຫຼານ ໃຫ້ອາຍຸໝັ້ນຂວັນຍືນເດີແມ່ເດີ ເນີພໍ່ເນີ ໝົດສຸຂູສຸຄົນທຸກຕົນທຸກທ່ານນະ. ພ້ອມດ້ວຍແມ່ອອກສີສົມພອນອີກ 10,000 ກີບ. ສາທຸ. ພໍ່ອອກໝັ້ນອີກ 10,000 ກີບເດ້. ພໍ່ອອກແສງຈັນ ບ້ານຫາດໄຊຄູນ. ແມ່ອອກສິດໜຶ່ງຕົ້ນໃຫຍ່ 58,000 ກີບ ບ້ານນາຈິກ ບໍລິຄຳໄຊແຂວງເນາະ. ພໍ່ອອກແສງຈັນ ບ້ານຫາດໄຊຄູນນີ້ 100,000 ກີບ. ສາທຸ. ແມ່ອອກສິດໜຶ່ງຕົ້ນໃຫຍ່ 58,000 ກີບ. ສາທຸ ແມ່ອອກສິດໜຶ່ງຕົ້ນໃຫຍ່ 58,000 ກີບ. ບໍລິຄຳໄຊ ແຂວງ ບ້ານນາຈິກຂອງພວກເຂົາເນາະແມ່ເນາະ. ສຸກກາຍສະບາຍໃຈເດີແມ່ເດີ. ໃຫ້ມີລູກມີຫຼານກະຕັນຍູກະຕະເວທີ ນອນຫຼັບຝັນດີ ມີຄວາມສຸກຫຼາຍໆ ສຸກກາຍສະບາຍໃຈ ສຸກໃດທີ່ຖາວອນ ພອນໃດທີ່ປະເສີດ ຈົ່ງບັງເກີດໃຫ້ແກ່ສັດທາອອກຕົນຍາດໂຍມ. ສາທຸເດີ ບ້ານພີ່ເມືອງນ້ອງ ບ້ານສວນສະຫວັນເນາະແມ່ເນາະ ບ້ານແມ່ອອກ ສຸດທິດາ ບ້ານສວນສະຫວັນ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ມາຮ່ວມໂປໂມທະນາເປັນຈຳນວນປັດໄຈ 100,000 ກີບໄດ໋. ສາທຸ ບຸນຄ້ຳນຳສູ່ເດີ. ພໍ່ອອກ ສາຍລົມ ພ້ອມດ້ວຍຄອບຄົວ ບ້ານສີວິໄລ ອີກ 100,000 ກີບ. ສາທຸ ສຸກກາຍສະບາຍໃຈເດີ. ແມ່ອອກນ້ອຍ ບ້ານສີວິໄລ ອີກ 200,000 ກີບ. ສາທຸ ສຸກກາຍສະບາຍຈິດເດີ ບ້ານພີ່ເມືອງນ້ອງຂອງພວກເຮົາ ເມືອງປາກຊັນ ບໍລິຄຳໄຊ ແຂວງ ມີຮ່ວມໂປໂມທະນາ. ນີ້ແຫຼະເອີ້ນວ່າ ຈົ່ງສາມັກຄີກັນໄວ້ຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ຕົກເພແຕກໝາກຄືນ້ຳຖືກເຂົ້າໜຽວສັນໃດ. ສາທຸ ມີໂຊກມີໄຊເນາະ. ແມ່ອອກແສງ ນ້ຳໜຶ່ງແກັດ ບ້ານນາຈິກ ພ້ອມດ້ວຍປັດໄຈ 100,000 ກີບ. ສາທຸ. ພ້ອມດ້ວຍແມ່ອອກສົມພອນ ບ້ານໂພນງາມເນາະ 100,000 ກີບ. ສາທຸ ສຸກກາຍສະບາຍຈິດ. ພໍ່ອອກສິງໂຕ ບ້ານຫຼັກ 5 ອີກ 50,000 ກີບ. ສາທຸ. ແມ່ອອກແກ້ວ ບ້ານປາກຊັນເດ້ 50,000 ກີບ. ສາທຸ. ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີແມ່ເດີ. ຕິດຕາມໄປດ້ວຍແມ່ອອກວົງ ບ້ານມີໄຊເນາະ 500,000 ກີບ. ສາທຸ. ແມ່ອອກວົງ ບ້ານມີໄຊນີ້ 500,000 ກີບ. ສາທຸ. ສາທຸ. ໂຊກໆ ໝານໆ ລ່ຳລວຍເງິນທອງ ສຸກກາຍສະບາຍໃຈນະແມ່ນາ. ຖ້າວ່າຜິດພາດປະການໃດ ຂໍສໍຣີ, ສຽງບໍ່ດີບໍ່ມ່ວນກໍຂໍໂທດ, ສຽງບໍ່ໂປດບໍ່ສະຫຼາຍໃຈກໍຂໍສໍຣີເດີແມ່ເດີ. ມື້ນີ້ໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນ ຮ່ວມບຸນບ້ານເຮົາເນາະແມ່ເນາະ. ຮັກ ແລະ ຄິດຮອດເດີ. ບາດວ່າໂຄສົກເມືອບ້ານນີ້ ຄິດຮອດຢູ່ບໍ່ແມ່ເອີຍ? ສາທຸເດີແມ່ເດີ. ລູກນີ້ຂໍອວຍພອນໃຫ້ ຂໍໃຫ້ອາຍຸໝັ້ນຍືນຍິ່ງພັນວັດສາ. ເອົາບໍ່ ຍືນຍິ່ງພັນວັດສາ? ໂອ້ຍ ບໍ່ເຖິງ 100 ແມ່ເນາະ. ວັນນະສີໂສພາ ພາບຜິວງາມປານແຕ້ມເດີແມ່ເດີ ເດີພໍ່ເດີ. ສຸຂະແຂນຂັນເຂັ້ມ ກາຍໃຈໃຫ້ກ້າແກ່ນ ທົ່ວແດນດິນແລະດາວ ມິ່ງເມືອງລາວມັ່ງຄັ່ງ ເຈົ້າເອີຍແມ່ເອີຍ. ທ ທ້າວມິນນ້ອຍ 20,000 ກີບເນາະ, ທ້າວພິມອີກ 10,000 ກີບ ສາທຸ. ແມ່ອອກສົງການ ບ້ານໂພສີ ແມ່ອອກສົງການ ບ້ານໂພສີ ນີ້ເປັນຈຳນວນປັດໄຈ 50,000 ກີບ ສາທຸ. ໂຊກໆ ໝານໆ ລ່ຳລວຍເງິນທອງເດີແມ່ເດີ ທີ່ມາຊ່ວຍອຸປະຖຳຮັກສາ ທີ່ມາຊ່ວຍສ້າງຊ່ວຍສາພຸດທະວັດຈະນະໃນຄັ້ງນີ້. ສາທຸເດີ ແມ່ອອກ ມຸກດາພອນ ບ້ານໂພສີ ປາກສັນ ເມືອງບໍລິຄຳໄຊ ແຂວງ ເປັນຈຳນວນປັດໄຈ 200,000 ກີບ ສາທຸ. ສຸກກາຍສະບາຍໃຈເດີແມ່ອອກເດີ ແມ່ອອກງາມໆ ຍິ້ມເປີຍໆ ເນາະໂຍມເນາະ. ມາທຳບຸນທຳທານຫຍັງເດ້ ຄືມາງາມແທ້. ພະພຸດທະເຈົ້າບອກວ່າ ຜູ້ໃຫ້ທານນີ້ຍ່ອມເປັນທີ່ຮັກທີ່ຊອບໃຈຂອງຊົນເປັນຈຳນວນຫຼາຍໄດ໋ໂຍມໄດ໋. ອອກຕົນຍາດໂຍມໄດ້ງາມແບບນີ້ນີ້ ເພາະອານິສົງແຫ່ງການໃຫ້ທານ ແລະ ຮັກສາສິນໄດ໋. ຈັ່ງຊັ້ນ ຮັກສາສິນໄວ້ເດີ ແລະ ມີການໃຫ້ທານພ້ອມ ແລະ ຟັງພຸດທະວັດຈະນະເດີໂຍມເດີ. ສາທຸ ແມ່ອອກ ວອນສີ ບ້ານຫຼັກ 6 ເນາະ ອີກ 100,000 ກີບເດີ. ແມ່ອອກສາມບໍ່ເນາະ ຫຼືວ່າຈັ່ງໃດ? ແມ່ອອກສາມບໍ່ ບ້ານນາຈິກ ອີກ 20,000 ກີບ ແປວ່າ 20,000 ກີບເນາະ. ແມ່ຄຳເຂນ ຄຳເຜິ້ງເນາະ ແມ່ອອກຄຳເຂນ ຄຳເມິ່ງເດ້ 50,000 ກີບເນາະ ແມ່ເນາະ. ສຸກກາຍສະບາຍໃຈເດີ. ແມ່ອອກຄຳເຂນ ໂອ້ ແມ່ອອກຄຳເຂນຂາຍເຄື່ອງກໍ່ສ້າງເນາະ ແມ່ເນາະ. ສຸກກາຍສະບາຍໃຈເດີແມ່ເດີ ໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນ ຮ່ວມສ້າງຮ່ວມສາພັດທະນາບ້ານເຮົາ ເປັນຈຳນວນປັດໄຈ 50,000 ກີບ ສາທຸ. ແມ່ເພັດ ບ້ານນາຈິກ ອີກ 50,000 ກີບ ສາທຸ. ສຸກກາຍສະບາຍໃຈເດີແມ່ເດີ ແມ່ປະຈຳວັດປະຈຳວາ ໄດ້ທ່ອງບົດພະຍັນຊະນະ ຕະຖາຄົດອະລະຫັນຕະສຳມາສຳພຸດທະນຳກັນທຸກໆມື້ ທຸກໆມື້ເນາະ ແມ່ເພັດເນາະ. ສາທຸເດີ. ຢ່າໄດ້ທຸກຢາກຮ້ອນ ຍາມນອນຍ່າງຢືນເດີນເດີແມ່ເດີ ໃຫ້ເພີດເພີນໄປໃນທຳທຸກຄ່ຳແລງລຶງເຊົ້າເດີແມ່ເດີ. ຢ່າໄດ້ເຫງົາຫຼືໄຂ້ຫວັດໄອພະຍາດໃຫຍ່ ຂໍໃຫ້ໜີຈາກໝູ່ເຈົ້າໄກ້ຂ້າງ ໃຫ້ຫ່າງເຫີນນະແມ່ນາ. ສາທຸເດີ ບ້ານແກງສະດໍເນາະ ບ້ານແກງສະດໍມາຮອດແລ້ວ ພີ່ນ້ອງທາງບ້ານແກງສະດໍ ແມ່ອອກແມັດເນາະ 100,000 ກີບ. ແມ່ອອກຄຳຫວັນ ບ້ານສີວິໄລເດ້ ອີກ 200,000 ກີບ ສາທຸ. ແມ່ອອກຄຳຫວັນ ບ້ານສີວິໄລ 200,000 ກີບ ສາທຸ. ສຸກກາຍສະບາຍຈິດຊັ້ນເດີ ມາຮ່ວມສ້າງຮ່ວມສາ ມາຮ່ວມພີ່ຮ່ວມນ້ອງ ບ້ານນາຈິກຂອງພວກເຮົາ. ຂໍໃຫ້ໂຊກລາບລົ້ນພົ້ນສູ່ເຫຼືອຫຼາຍ. ອັນນີ້ອອນລາຍເດີ ບັດນີ້ພີ່ນ້ອງທາງອອນລາຍ ພໍ່ອອກສົມມາດ ປາກເຊ ແຂວງຈຳປາສັກເດ້. ພໍ່ອອກສົມມາດ ເມືອງປາກເຊ ແຂວງຈຳປາສັກ ໄດ້ຮ່ວມໂປໂມທະນາເປັນຈຳນວນປັດໄຈ 200,000 ກີບ ສາທຸ. ແມ່ອອກໜູນາ ບ້ານໂພສີ ປາກຊັນເມືອງ ແຂວງບໍລິຄຳໄຊ ໄດ້ມາຮ່ວມໂປໂມທະນາເປັນຈຳນວນປັດໄຈ 200,000 ກີບ ສາທຸ. ແມ່ອອກທອງພິນ ບ້ານສວນສະຫວັນ ໄດ້ມາຈາຄະລະຄວາມຄິດຖີ່ອີກ 20,000 ກີບ ສາທຸ. ສຸກກາຍສະບາຍໃຈເດີ. ແມ່ອອກດວງເພັດ ບ້ານເວີນທາດ ອີກ 200,000 ກີບ ສາທຸ. ພ້ອມດ້ວຍພໍ່ອອກຫຍັງນໍ ຫົວໜ້າເຮົາເດ້ ຫົວໜ້າເຮົາເນາະ. ນີ້ພໍ່ອອກທ່ານພອນສະຫວັນ ບ້ານໂຮງໄຊ ປາກຊັນເມືອງ ແຂວງບໍລິຄຳໄຊນີ້ 300,000 ກີບເນາະ ຫົວໜ້າເຮົາມາແລ້ວ ສາທຸ ສຸກກາຍສະບາຍໃຈເດີພໍ່ເດີ. ຢູ່ນຳລູກນຳຫຼານມີຄວາມສຸກຄວາມສະບາຍໃຈເດີພໍ່ເດີ. ດົນບໍ່ໄດ້ເຫັນໜ້າກໍຍັງງາມຄືເກົ່າເນາະພໍ່ເນາະ. ມາເອົາຄຳສອນພະພຸດທະເຈົ້າເດີ ວັດບ້ານເຮົາແຈກຄຳສອນພະພຸດທະເຈົ້າໄດ໋ ຍາດໂຍມ ມາເອົາ ມາເອົາເລີຍ. ບົດປະຕິຈະສະມຸບາດ ຫຼືວ່າຄາລະວາດຊັ້ນເລີດ ແຈກຟຣີທົ່ວປະເທດລາວເດ້. ຜູ້ມີສັດທາກໍໂຊກດີໄປໃນຊີວິດ, ຜູ້ບໍ່ມີສັດທາກໍໂຊກຮ້າຍໄປໃນຊີວິດເດ້. ພະພຸດທະເຈົ້າວ່າຄົນທີ່ມັກເສບຄົບຄຳສອນພະພຸດທະເຈົ້ານີ້ ເສດດິນປາຍເລັບເທົ່ານັ້ນໄດ໋ ແມ່ໄດ໋. ຈັ່ງຊັ້ນອີ່ພໍ່ຂອງພວກເຮົາໄດ້ມາຕໍ່ຍອດໃນມື້ນີ້ ພໍດີໄດ້ມີອະລິຍະຊັບເມືອນຳເນາະ. ເມືອອ່ານເດີແມ່ເດີ ພໍ່ເດີ. ສາທຸເນີ ທານພຳພ້ອມ ສິນກໍນ້ອມຈະດັງກັນ ອານິສົງສ່ວນນີ້ນັ້ນ ໃຫ້ເປັນສິ່ງທີ່ພິງຝາກເດີພໍ່ເດີ. ນີ້ລະ ພະພຸດທະເຈົ້າບອກວ່າ ກິດຕິສັບຊື່ສຽງອັນງາມຂອງຜູ້ໃຫ້ທານ ຍ່ອມລືຊາແຜ່ກະຈາຍໄປຫັ້ນໃດ໋ ອອກຕົນຍາດໂຍມ. ລາຍຊື່ລາຍສຽງຂອງອອກຕົນຍາດໂຍມກໍຊິໄດ້ແຜ່ກະຈາຍໄປທັງໂລກມະນຸດ ແລະ ເທວະດາຫັ້ນໃດ໋. ມາຮອດແລ້ວແກ້ວແກ່ນມະຫານິນເນາະ ແມ່ອອກຊື່ຈັ່ງໃດເນາະ ແມ່ອອກເນາະ ແມ່ອອກສີໄພ ບ້ານຫຼັກ 4 ພ້ອມດ້ວຍຄອບຄົວ ເປັນຈຳນວນປັດໄຈ 200,000 ກີບ ສາທຸ. ພ້ອມດ້ວຍແມ່ອອກຫຍັງເກາະ ແມ່ອອກວິໄລພອນ ແຂວງວຽງຈັນເດີ. ໂອ້ ທາງອອນລາຍບໍ? ທາງອອນລາຍເນາະ ທາງອອນລາຍ ແມ່ອອກວິໄລພອນ ແຂວງວຽງຈັນ ເປັນຈຳນວນປັດໄຈ 1,000,000 ກີບ ສາທຸ ສຸກກາຍສະບາຍໃຈເດີແມ່ເດີ ທີ່ຮ່ວມສ້າງຮ່ວມສາ ຮ່ວມພັດທະນາວັດບ້ານເຮົາ ຫຼືວ່າພັດທະນາຄຳສອນພະພຸດທະເຈົ້ານະ ອອກຕົນຍາດໂຍມ. ສາທຸເນີ ຢ່າໄດ້ທຸກຢາກຮ້ອນ ຍາມນອນຍ່າງຢືນເດີນ ໃຫ້ເພີດເພີນໄປໃນທຳທຸກຄ່ຳແລງຫຼືເຊົ້າເດີແມ່ເດີ. ສາທຸ ຍົກໃສ່ເກົ້າ ເທົ້າໃສ່ຫົວ ອະທິຖານຈິດສະກິດໃຈເດີແມ່ເດີ. ແມ່ອອກຊື່ຈັ່ງໃດເນາະ ແມ່ອອກມະນີວັນ ບ້ານ ບົວ ແວງຄຳ ໄດ້ມາຈາຄະລະຄວາມພິທີເປັນຈຳນວນປັດໄຈ 50,000 ກີບ ສາທຸ. ສາທຸເນີ ແມ່ອອກປອກ ນີ້ ນ້ອງນ້ຳ ບ້ານນາຈິກ ພ້ອມດ້ວຍຄອບຄົວ 100,000 ກີບ ສາທຸ. ແມ່ອອກນີ ບ້ານນາຈິກ 50,000 ກີບ ສາທຸ. ແມ່ອອກລຸຍ ນີ້ 100,000 ກີບ ບ້ານນາຈິກ ສາທຸ. ບ້ານເຈົ້າພາບເຈົ້າສັດທາຂອງພວກເຮົາເນາະ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ. ແມ່ບົວ ໄກສອນ 50,000 ກີບ ສາທຸ. ບຸນຄຳນຳສູ່ ແມ່ຜາເມາະ ແມ່ນ້ຳຜາບໍ່ເນາະ ແມ່ນ້ຳຜານີ້ 100,000 ກີບ ບ້ານນາຈິກ. ແມ່ຜາ ບ້ານນາຈິກ 100,000 ກີບ. ແມ່ປອງເນາະ ແມ່ປະຈຳວັດປະຈຳວາອີກ 100,000 ກີບ ສາທຸ. ສຸກກາຍສະບາຍໃຈ ສຸກໃດທີ່ຖາວອນ ພອນໃດທີ່ປະເສີດ ຈົ່ງບັງເກີດໃຫ້ແກ່ສັດທາອອກຕົນຍາດໂຍມເດີ ແມ່ເດີ ຮັກ ແລະ ຄິດຮອດຄິດເຖິງໝົດສູ່ຄູ່ສູ່ຄົນ ທຸກຕົນທຸກທ່ານທີ່ມາຊ່ອຍຈາຄະລະຄວາມພິທີໃນມື້ນີ້. ບັດນີ້ເດ້ ອ້າຍຜາຂອງເຮົາເນາະ 100,000 ກີບ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ສປປ ລາວ. ແມ່ອອກໂມ 100,000 ກີບ ບ້ານສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ສາທຸ. ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພເດີ ເພາະວ່າທ່ານໂຄສົກນີ້ຢາກຫຼາຍຕາແດ່ເດ້. ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວ ຄອຍອົດຄອຍຟັງເອົາເດີ. ສຽງບໍ່ດີໄປໄດ້ແລ້ວ ແນວຄໍບໍ່ໄດ້ສຽນ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີໂຍມເດີ. ໂຊກໆ ໝານໆ ລ່ຳໆ ລວຍໆ. ອັນນີ້ກະມີພໍ່ອອກຫຍັງເກາະ ພໍ່ອອກແກ່ນຈັນ 50,000 ກີບເນາະ ບ້ານນາຈິກ. ນີ້ພໍ່ອອກຂັນຕິ 20,000 ກີບ ບ້ານໂພນສະອາດ. ແມ່ອຸດເນາະ 50,000 ກີບ ບ້ານສີວິໄລເດ້. ແມ່ອອກເຄນ 50,000 ກີບ ບ້ານສີວິໄລ ສາທຸ. ສຸກກາຍສະບາຍໃຈເດີແມ່ເດີ. ສາທຸເນີ ລູກນີ້ຂໍອວຍພອນໃຫ້ມະຫາໄຊສິດທິໂຊກ ຂໍໃຫ້ໂຊກລາບລົ້ນໄຫຼເຂົ້າອັ່ງອໍເດີແມ່ເດີ. ຂໍໃຫ້ມີຄວາມສຸກພ້ອມ ຈະເລີນດີໝົດທຸກຢ່າງ ບຸນກຸສົນທີ່ໄດ້ສ້າງມາໃນເທື່ອນີ້ ໃຫ້ມາຄ້ຳຊ່ວຍຊູ. ພ້ອມດ້ວຍພໍ່ອອກວິໄສ ແມ່ອອກດາຈິງເນາະ ບ້ານປັດຊຸມ ເມືອງປາກຊັນ ແຂວງບໍລິຄຳໄຊ 100,000 ກີບ ສາທຸ. ພ້ອມດ້ວຍແມ່ອອກສົມປອງ ບ້ານສວນສະຫວັນ ອີກ 50,000 ກີບ ສາທຸ. ພໍ່ອອກຄຳເນາະ ບ້ານບໍ່ວຽງຄຳ ອີກ 200,000 ກີບ ສາທຸ. ພໍ່ອອກຄຳ ບ້ານບໍ່ວຽງຄຳ ບ້ານບໍ່ວຽງຄຳເນາະ ພະຍັນຊະນະບໍ່ຄ່ອຍຈະຖືກປານໃດເດີ. 200,000 ກີບ ພໍ່ອອກຄຳ ບ້ານບໍ່ວຽງຄຳ ໄດ້ມາຈາຄະລະຄວາມພິທີໃນມື້ນີ້ ເປັນຈຳນວນປັດໄຈ 200,000 ກີບ ສາທຸ. ແມ່ອອກບົວໄຂ ພ້ອມດ້ວຍຄອບຄົວ ບ້ານປັດຊຸມເນາະ ນ້ຳໜຶ່ງແກັດເດ້ ພ້ອມດ້ວຍທ້າວວິພາກອນ ບ້ານນາສົມມໍ ພ້ອມດ້ວຍຄອບຄົວ ອີກ 100,000 ກີບເດ້ ສາທຸ. ສຸກກາຍບາຍໃຈເດີ. ສາທຸ ອັນນີ້ກະບ້ານພີ່ເມືອງນ້ອງ ຊື່ຈັ່ງໃດນໍໂຍມເນາະ? ພໍ່ອອກ ສັນຕິພາບ ບ້ານສີໄຄ ພ້ອມດ້ວຍຄອບຄົວອີກ 200,000 ກີບ ສາທຸ. ພ້ອມດ້ວຍແມ່ອອກ ບ້ານປາກຊັນ ແມ່ອອກປອກ ແມ່ອອກປອກ ບ້ານປາກຊັນ ພໍ່ອອກ ຄອນສະຫວັນ ອີກ 50,000 ກີບ ສາທຸ. ບ້ານປາກຊັນ ເມືອງປາກຊັນ ບໍລິຄຳໄຊແຂວງ ໄດ້ອອກຕົນຍາດໂຍມ ໂອ້ຍ ຄັກຫຼາຍ ສຸກກາຍສະບາຍໃຈເດີໂຍມເດີ. ສາທຸເດີ ຍົກໃສ່ເກົ້າ ເທົ້າໃສ່ຫົວ ອະທິຖານຈິດສະກິດໃຈເດີໂຍມເດີ. ພ້ອມດ້ວຍພໍ່ອອກຄູນ ອີກ 200,000 ກີບ ບ້ານບົວວຽງຄຳເນາະ ພ້ອມດ້ວຍຄອບຄົວ ລູກເຕົ້າເຫຼົ່າຫຼານນີ້ 200,000 ກີບ ສາທຸເດີ. ພໍ່ອອກສົງການ ບ້ານນາດີ ອີກ 200,000 ກີບ ສາທຸ ສຸກກາຍສະບາຍໃຈເດີໂຍມເດີ. ໂຊກໆໝານໆ ລ່ຳລວຍເງິນທອງ ຕິດຕາມໄປດ້ວຍພໍ່ອອກຂັນ ສີວິໄລບ້ານ ເພິ່ນຂຽນນີ້ ພໍ່ອອກຂັນ ສີວິໄລບ້ານ ປາກຊັນເມືອງ ບໍລິຄຳໄຊແຂວງ ອີກ 200,000 ກີບ ສາທຸ. ໂຊກໆໝານໆ ລ່ຳລວຍເງິນທອງເດີໂຍມເດີ. ທັງຮູບສວຍເລໂກ້ມະໂນເຈົ້າ ໃຫ້ຊື່ນບານ ຍາມເຈົ້າປາກກ່າວຕານ ໃຫ້ສຽງມ່ວນນອນຫູ ໃຜໄດ້ຟັງຄາລົມ ໃຫ້ຕິດອົກຕິດໃຈນະ ອອກຕົນຍາດໂຍມ. ສາທຸເດີ ໂຊກໆໝານໆ ລ່ຳລວຍເງິນທອງເດີ ພີ່ໆນ້ອງໆ ພາຍໃນ ແລະ ຕ່າງປະເທດ ໄດ້ມາຮ່ວມສ້າງຮ່ວມສາໃນມື້ນີ້. ໃຫ້ໄດ້ຮັບອານິສົງຕາມພະສາສະດາບັນຍັດໄວ້ ຄືໃຫ້ໄປທາງຈະເລີນ ບໍ່ໄປທາງເສື່ອມ ເຖິງຄວາມຈະເລີນຢ່າງດຽວ ບໍ່ເຖິງຄວາມເສື່ອມເດີໂຍມເດີ. ສາທຸເດີ ເຈ້ໃຫຍ່ໃຈດີ ເສດຖີຜູ້ໃຈບຸນໄດ້ມາ ຊື່ຈັ່ງໃດນໍໂຍມນໍ? ແມ່ອອກ ແກ້ວມະນີ ບ້ານມີໄຊ ເມືອງປາກຊັນ ແຂວງບໍລິຄຳໄຊເນາະ ໄດ້ມາຮ່ວມອະນຸໂມທະນາເປັນຈຳນວນປັດໄຈ 50,000 ກີບ ສາທຸ. ພ້ອມດ້ວຍພໍ່ອອກປັນຍາເນາະ ໂພນໂຮມບ້ານ ເພິ່ນຂຽນນີ້ ພໍ່ອອກປັນຍາ ໂພນໂຮມບ້ານເດ້ 100,000 ກີບ ສາທຸ ສຸກກາຍສະບາຍໃຈເດີ. ໂຊກໆໝານໆ ສາທຸເດີ ຂໍໃຫ້ໂຊກລາບລົ້ນ ພົ້ນຊື່ເຫຼືອຫຼາຍ ສຸກທາງກາຍ ແລະ ໃຈ ໃຫ້ແຈ່ມໃສແສງກ້າເດີໂຍມເດີ. ໃຫ້ມີດວງຕາເຫັນທຳ ນຳຕົວເອງອອກຈາກວັດຕະສົງສານເດີ ໃຫ້ພິມຢູ່ໃນຢູທູບວ່າ ພຸດທະວະຈະນະເນີ ອອກຕົນຍາດໂຍມ. ທຸ. ແມ່ອອກໜູຈິນເນາະ ຂໍອະໄພ ແມ່ອອກໜູລິນ ໂພນໂຮມບ້ານຄືກັນເດີ. ແມ່ອອກໜູລິນ ໂພນໂຮມບ້ານ ເປັນຈຳນວນປັດໄຈນີ້ 100,000 ກີບ ສາທຸ. ຕິດຕາມໄປດ້ວຍພໍ່ບ້ານວົງຂອງພວກເຮົາເນາະ ບ້ານນາຈິກ 100,000 ກີບ ສາທຸ. ແມ່ອອກນົງ ບ້ານນາຈິກ 50,000 ກີບ. ເສຍແອັດດີ ບ້ານນາຈິກ ອີກ 100,000 ກີບ ສາທຸ. ສຸກກາຍສະບາຍໃຈເນີ. ຖ້າວ່າລາຍຊື່ລາຍສຽງຜິດພາດປະການໃດ ຂໍໂທດຂໍອະໄພເດີ ຫຼືວ່າສຽງບໍ່ຄົບບໍ່ຖ້ວນກໍຂໍສໍຣີນະ ນຳພີ່ນຳນ້ອງ ບາງຄັ້ງກໍຈົດທັນແດ່ ບາງຄັ້ງກໍຈົດບໍ່ທັນແດ່ຈັ່ງຊີ້ເນາະ ອອກຕົນຍາດໂຍມ ແຕ່ວ່າເງິນຄຳອອກຕົນຍາດໂຍມກໍລ້ວນແລ້ວແຕ່ໄດ້ປະກອບສ່ວນເຂົ້າໃນການສ້າງສາພັດທະນາເປັນຕົ້ນເປັນຕໍ່ເດີ. ສາທຸ ໂຊກໆ ໝານໆ ລ່ຳລວຍເງິນທອງເດີ. ແມ່ອອກຊິງ ບ້ານສີວິໄລ 100,000 ກີບ ບ້ານມີໄຊເນາະ ແມ່ອອກຊິງ ບ້ານມີໄຊ 100,000 ກີບ. ແມ່ອອກເຜິ້ງ ບ້ານໂພນຈະເລີນ 20,000 ກີບ ສາທຸ. ແມ່ອອກແຕງໂມ ບ້ານໂພນຈະເລີນ 200,000 ກີບ ສາທຸ. ພໍ່ອອກແສງເພັດ ບ້ານນາສົມໝໍ 20,000 ກີບ ສາທຸ. ສຸກກາຍບາຍໃຈເດີ ອອກຕົນຍາດໂຍມເດີ. ສາທຸເດີ. ນີ້ແຫຼະ ພະພຸດທະເຈົ້າບອກວ່າ ທາຍົກຜູ້ເປັນຖານະບໍດີ ຍ່ອມເປັນທີ່ຮັກທີ່ພໍໃຈຂອງຊົນເປັນຈຳນວນຫຼາຍຊັ້ນເດີ. ແມ່ອອກຄຳ ບ້ານນາສົມໝໍ ເມືອງປາກຊັນ ບໍລິຄຳໄຊແຂວງ ອີກ 50,000 ກີບເນາະໂຍມເນາະ. ແມ່ອອກປຸ້ຍເນາະ ແມ່ອອກຟຸ້ຍບໍ ແຂວງວຽງຈັນ ບ້ານໜອງແວງຄຳ 20,000 ກີບ ສາທຸ. ແມ່ອອກຄຳໝັ້ນ ພ້ອມຄອບຄົວ ບ້ານນາຈິກ ອີກ 10,000 ກີບ ສາທຸ. ສຸກກາຍບາຍໃຈເດີ. ພ້ອມດ້ວຍແມ່ອອກບຸນທະວີ ບ້ານໂພນໄຊ ພ້ອມດ້ວຍຄອບຄົວ ອີກ 50,000 ກີບ ສາທຸ. ຊື່ຈັ່ງໃດເນາະຕູ້ເນາະ? ຕູ້ຖົມເນາະ ຕູ້ຖົມເນາະ ຕູ້ບຸນຖົມນີ້ 20,000 ກີບ ບ້ານໂພນໄຊເໜືອເດ້ ໄດ້ມາຈາກຄະລະຄວາມຄິດຖີ່ ບ້ານໂພນໄຊເໜືອ ເມືອງປາກຊັນ ບໍລິຄຳໄຊແຂວງເດີ. ແມ່ແພງ ບ້ານບົວວຽງຄຳ ອີກ 50,000 ກີບ ສາທຸ. ແມ່ວອນມະນີ ບ້ານນາຈິກ ພ້ອມດ້ວຍຄອບຄົວ ອີກ 100,000 ກີບ ສາທຸ. ສຸກກາຍບາຍໃຈເດີແມ່ເດີ. ສາທຸເດີ. ພໍ່ອອກວົງວິໄລ ບ້ານນາຈິກ ພ້ອມດ້ວຍຄອບຄົວ ອີກ 50,000 ກີບ ສາທຸ. ພ້ອມດ້ວຍພໍ່ ອອກ ລຳພອນເນາະ ພ້ອມດ້ວຍແມ່ລຳພອນ ບ້ານນາຈິກ ພ້ອມດ້ວຍຄອບຄົວອີກ 50,000 ກີບ ສາທຸເດີ. ໃຫ້ໄດ້ເລື່ອນຊັ້ນຂັ້ນຕຳແໜ່ງເດີແມ່ເດີ ສຸກໃຫ້ຮູບສວຍເລກໂກມາດູເຈົ້າໃຫ້ຊື່ນບານນະແມ່ນາ. ແມ່ອອກຈຽບ ບ້ານໂນນອຸດົມ ອີກ 50,000 ກີບ ສາທຸ. ແມ່ອອກນ້ອຍ ບ້ານໂນນອຸດົມ ອີກ 100,000 ກີບ ສາທຸເດີ ສຸກກາຍບາຍໃຈ. ແມ່ອອກສອຍ ບ້ານໂນນອຸດົມ 100,000 ກີບ. ແມ່ອອກລັດ ບ້ານໂພສີນີ້ 200,000 ກີບ ສາທຸ. ແມ່ອອກລັດ ເຈລັດເນາະ ພໍ່ອອກລັດ ບ້ານໂພສີ ພໍ່ອອກລັດ ບ້ານໂພສີນີ້ 200,000 ກີບ ສາທຸ. ສາທຸເດີ ຢ່າໄດ້ທຸກຍາກຮ້ອນຍາມນອນຢືນເດີນ. ສາທຸເດີ ພ້ອມດ້ວຍອອກຕົນຍາດໂຍມພາຍໃນ ແລະ ຕ່າງປະເທດ ອັນນີ້ກະມີໝາຍມີເນາະ ແມ່ອອກເພັດສະໝອນ ບ້ານສວນສະຫວັນ ພ້ອມດ້ວຍຄອບຄົວອີກ 200,000 ກີບ ສາທຸເດີ. ແມ່ອອກເພັດສະໝອນ ບ້ານສວນສະຫວັນນີ້ 200,000 ກີບ ພ້ອມດ້ວຍຄອບຄົວ ເມືອງປາກຊັນ ບໍລິຄຳໄຊແຂວງເນາະ ພ້ອມດ້ວຍພໍ່ອອກບີ້ ບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ 50,000 ກີບ ສາທຸ ສຸກກາຍບາຍໃຈເດີພໍ່ເດີ. ແມ່ອອກແດງ ບ້ານສີບຸນເຮືອງນີ້ 200,000 ກີບ ສາທຸ ສຸກກາຍບາຍໃຈເດີ ອອກຕົນຍາດໂຍມ. ແມ່ອອກທີເນາະ ແມ່ອອກທີນີ້ ບ້ານໂພສີ ປາກຊັນເມືອງ ບໍລິຄຳໄຊແຂວງນີ້ 100,000 ກີບ ສາທຸ ສຸກກາຍບາຍໃຈເດີ. ໂຊກໆ ໝານໆ ລ່ຳໆ ລວຍໆ ໂອ້ ມາຮອດແລ້ວ ແກ້ວແກ່ນມະຫານິນ ແມ່ປະຈຳວັດປະຈຳວາ ແມ່ຫງວນເຮົາເນາະ ບ້ານນາຈິກ ເມືອງປາກຊັນ ບໍລິຄຳໄຊແຂວງ ໄດ້ມາຈາຄະລະຄວາມພິທີໃນມື້ນີ້ ເປັນຈຳນວນປັດໄຈ 50,000 ກີບ ສາທຸແມ່ເດີ ສາທຸເດີ ຂໍໃຫ້ອາຍຸໝັ້ນຂວັນຍືນເດີແມ່ເດີ ມີດວງຕາເຫັນທຳ ນຳຕົວເອງອອກຈາກວັດຕະສົງສານແດ່ແມ່ນາ. ພ້ອມດ້ວຍພໍ່ອອກຫຸມພັນເນາະ ດົນບໍ່ໄດ້ເຫັນໜ້າເນາະພໍ່ເນາະ ພໍ່ອອກຫຸມພັນ ບ້ານນາຈິກ ເມືອງປາກຊັນນີ້ 100,000 ກີບ ສາທຸ ສຸກກາຍບາຍໃຈເດີ ອອກຕົນຍາດໂຍມເດີ ບ້ານເຮົາເອີ້ນວ່າອີ່ມໃຈໄປດ້ວຍບຸນ ອົບອຸ່ນໄປດ້ວຍທຳມະຕະຖາຄົດເນາະ ແມ່ເນາະ ລູກເປີດໃຫ້ທຸກໆເຊົ້າ ຫຼືວ່າທຸກໆແລງເດີ ຖ້າວ່າຍິນສຽງກໍຂໍໂທດຂໍອະໄພເນາະ ມັນຫຼັກໄຫຼຫູ ແຕ່ວ່າຄຳສອນພະພຸດທະເຈົ້າເປັນຄຳສອນທີ່ປະເສີດໃດ໋. ສາທຸເດີ ອັນນີ້ເສຍໃຫຍ່ໃຈດີ ເສດຖີຜູ້ໃຈບຸນ ພໍ່ອອກແກ້ວ ບ້ານສິນໄຊເດ້ ໄດ້ມາຈາຄະລະຄວາມພິທີເປັນຈຳນວນປັດໄຈເທົ່າໃດກໍ 500,000 ກີບເດີ ພໍ່ອອກແກ້ວ ບ້ານສິນໄຊ ໄດ້ມາຈາຄະລະຄວາມພິທີເປັນຈຳນວນປັດໄຈ 500,000 ກີບ ສາທຸ. ບຸນຄ້ຳລ່ຳລວຍ ທັງຮູບສວຍເລໂກມາໂນເຈົ້າໃຫ້ຊື່ນບານເດີອີ່ພໍ່ເດີ. ບາງຄັ້ງກໍໄດ້ອ່ານລາຍຊື່ທັນ ບາງຄັ້ງກໍບໍ່ທັນ ກໍຂໍ ຊໍຣີ ອະໄພຫຼາຍໆ ນຳພໍ່ນຳແມ່ ນຳພີ່ນຳນ້ອງ ນຳເອື້ອຍນຳອ້າຍເດີ ອອກຕົນຍາດໂຍມເດີ ແຕ່ວ່າປ່ອນຢູ່ໃນຕູ້ຫັ້ນລະ ອອກຕົນຍາດໂຍມ. ແມ່ອອກ ກິ່ງນະຄອນ ບ້ານໂພນໄຊໃຕ້ເດີ 500,000 ກີບ ສາທຸ ສຸກກາຍສະບາຍໃຈເດີ ແມ່ອອກ ກິ່ງນະຄອນ ບ້ານໂພນໄຊໃຕ້ ອີກ 500,000 ກີບ ສາທຸ. ພ້ອມດ້ວຍແມ່ອອກ ຄຳຫຼ້າ ບ້ານປາກຄຳ ອີກ 50,000 ກີບ ສາທຸ ບຸນຄ້ຳລ່ຳຊວຍລ່ຳລວຍເດີແມ່ອອກເດີ. ພ້ອມດ້ວຍແມ່ອອກ ເພັດສະໝອນ ບ້ານທ່າເມືອງພຸ້ນໃດ ບ້ານທ່າເມືອງໂຂງ ອີກ 200,000 ກີບ ສາທຸ. ແມ່ອອກນ້ອຍ ບ້ານນາຈິກ ອີກແນ່ນນີ້ 20,000 ກີບ ສາທຸ ສຸກກາຍສະບາຍໃຈເດີແມ່ອອກນ້ອຍເດີ. ສາທຸເດີ ບຸນບ້ານເຮົາຈະແມ່ນມ່ວນຫຼາຍ ຈະແມ່ນມ່ວນຫຼາຍເນາະແມ່ເນາະ ສຸກກາຍສະບາຍໃຈເດີແມ່ເດີ. ມື້ນີ້ເປັນບຸນຕໍ່ຍອດ ຕໍ່ບຸນຕໍ່ກຸສົນ ຮ່ວມສ້າງຮ່ວມສາຄຳສອນຕະຖາຄົດອະລະຫັນຕະສຳມາສຳພຸດທານະແມ່ນາ ຫຼືວ່າພີ່ໆນ້ອງໆໄດ້ຍິນຢູ່ຕ່າງແຂວງ ຫຼືວ່າຢ່າງຢູ່ຕ່າງປະເທດ ໄດ້ມາຮ່ວມຈາຄະລະຄວາມຄິດຖີ່ ກະລຸນາຕິດຕໍ່ທາງເຟສບຸກວັດນາຈິກເນີ ຂຽນວ່າວັດບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ເປີດເຜີຍຄຳສອນພະພຸດທະເຈົ້າ. ແມ່ອອກນ້ອຍ ບ້ານນາຈິກນີ້ 20,000 ກີບເດີ. ແມ່ອອກເພເນາະ ບ້ານແກ້ງສະດໍ 200,000 ກີບ ສາທຸ ສຸກກາຍສະບາຍໃຈເດີໂຍມເດີ. ແມ່ອອກນັ້ນ ບ້ານແກ້ງສະເດາະເນາະ ບ້ານແກ້ງສະເດາະນີ້ 200,000 ກີບ ສາທຸ ສຸກກາຍສະບາຍຈິດ ທັງກາຍາ ແລະ ຊີວິດ ໃຫ້ຊື່ນບານຈະເລີນກ້າວເດີໂຍມເດີ. ແມ່ອອກເດັດ ບ້ານແກ້ງສະດໍນີ້ 200,000 ກີບ ສາທຸ ສຸກກາຍສະບາຍໃຈເດີໂຍມເດີ. ໂຍມເອີຍ ໂຄສົກຂໍອະໄພໃຫ້ ບ່ອນໃດບໍ່ຖືກອົກຖືກໃຈ ຂໍອະໄພໃຫ້ແດ່ ບໍ່ຄືໂຄສົກທັງແທ້ ຄວາມເໝາະບໍ່ລຽນໄຫຼນະໂຍມເອີຍ. ມື້ຈຳໄມ້ຂຶ້ນມາເວົ້າ ອົດສະເອົາຢ່າໄດ້ວ່າຊັ້ນເດີ. ສາທຸເດີ ແມ່ອອກຈຽງເຮົາເດີ ແມ່ອອກຈຽງບ້ານປາກກະດິງເດ້ ແມ່ອອກຈຽງບ້ານປາກກະດິງ ພ້ອມດ້ວຍຄອບຄົວ ໄດ້ມາຈາຄະລະຄວາມຄິດຖີ່ ເປັນຈຳນວນປັດໄຈ 1 ລ້ານກີບ ສາທຸ ສຸກກາຍສະບາຍໃຈເດີ ແມ່ຈຽງເດີ ແມ່ຈຽງບ້ານປາກກະດິງ ພ້ອມດ້ວຍຄອບຄົວອີກ 1 ລ້ານກີບ ສາທຸ. ພ້ອມດ້ວຍແມ່ອອກບຸນມີ ບ້ານຫ້ວຍຄູນ ພ້ອມດ້ວຍຄອບຄົວອີກ 20,000 ກີບ ສາທຸ ສຸກກາຍສະບາຍໃຈເດີແມ່ເດີ. ແມ່ສົມເນາະ ມາຈາກບ້ານພຽງດີນີ້ 20,000 ກີບ ສາທຸ. ພໍ່ອອກເພັງ ບ້ານພຽງດີ 20,000 ກີບເດີ ສາທຸ ສຸກກາຍສະບາຍຈິດເດີໂຍມເດີ. ຂໍອວຍພອນໃຫ້ມະຫາໄຊສິດທິໂຊກ ຂໍໃຫ້ໂຊກລາບລົ້ນໄຫຼເຂົ້າອັ່ງອໍເດີໂຍມເດີ. ນີ້ລະ ພະພຸດທະເຈົ້າບອກວ່າ ຜູ້ໃຫ້ທານຍ່ອມເປັນທີ່ຮັກທີ່ພໍໃຈຂອງຊົນເປັນຈຳນວນຫຼາຍ ອອກຕົນຍາດໂຍມພາຍໃນ ແລະ ຕ່າງປະເທດ, ພາຍໃນ ແລະ ຕ່າງແຂວງ ໄດ້ມາຮ່ວມອຸປະໂມທະນາໃນຄັ້ງນີ້ ຂໍໃຫ້ພຸດທະບາລະມີ, ທຳມະບາລະມີ ຈົ່ງປົກປັກຮັກສາສັດທາອອກຕົນຍາດໂຍມເດີ. ພະພຸດທະເຈົ້າບອກວ່າ ສັບບຸລຸດຜູ້ສະຫງົບຍ່ອມຄົບຫາຜູ້ໃຫ້ທານ, ກິດຕິສັບຊື່ສຽງອັນງາມຂອງຜູ້ໃຫ້ທານຍ່ອມລືຊາແຜ່ກະຈາຍໄປສັນໃດ. ຜູ້ໃຫ້ທານຍ່ອມບໍ່ເຫີນຫ່າງຈາກຖ້ຳຂອງຄະລືຫັດສັນເນີ. ອັນທີຫ້າ ຜູ້ໃຫ້ທານເມື່ອແຕກກາຍຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ຈັ່ງຊັ້ນອອກຕົນຍາດໂຍມໄດ້ມາຮ່ວມໂປໂມທະນາໃນມື້ນີ້ ຕໍ່ຍອດໃນມື້ນີ້ ສຸຂີສະຖາພອນ ຢູ່ດີມີໄຊເດີ. ຢ່າລືມຕິດຕໍ່ວັດບ້ານນາຈິກເດີ. ຂຽນຢູ່ໃນເຟສວ່າວັດບ້ານນາຈິກນະ ແລ້ວຮັບປຶ້ມຢູ່ໃນຫັ້ນ ຢາກໄດ້ປຶ້ມ ຢາກໄດ້ສໍມາອ່ານເນາະ ຕິດຕໍ່ທາງນັ້ນເລີຍເດີ ອອກຕົນຍາດໂຍມ. ສຸກກາຍສະບາຍໃຈເດີ ພໍ່ແມ່ເດີ ໝົດສູ່ຄູ່ສູ່ຄົນ ທຸກຕົນທຸກທ່ານ. ມື້ນີ້ຜູ້ທີ່ມີຈິດເປັນໃສ ຜູ້ທີ່ມີໃຈເປັນສັດທາ ໄດ້ຮ່ວມອຸປະໂມທະນາງານບຸນດ້ານບ້ານເຮົາເນາະ ເປັນບຸນເປັນກຸສົນທີ່ໄດ້ມາພົບພໍ້ ຈະແມ່ນບຸນຫຼາຍກະດໍມາພໍ້ພົບກັນນະ ອອກຕົນຍາດໂຍມ ພາຍໃນ ແລະ ຕ່າງປະເທດ ບໍ່ວ່າຈະເປັນທາງອອນລາຍ ຫຼືວ່າຈະເປັນທາງອອຟລາຍນະ ອອກຕົນຍາດໂຍມຢູ່ດີມີໄຊເດີ. ຜູ້ຫາເງິນໃຫ້ໄດ້ເງິນ ຜູ້ຫາທອງໃຫ້ໄດ້ທອງ ຜູ້ທຳລາຊະການຂໍໃຫ້ໄດ້ເລື່ອນຊັ້ນຂັ້ນຕຳແໜ່ງ ຍາມມື້ແລງມື້ເຊົ້າ ຕົນໂຕເຈົ້າໃຫ້ຊື່ນບານເດີ. ມີລູກມີຫຼານໃຫ້ກະຕັນຍູກະຕະເວທີ ນອນຫຼັບຝັນດີ ມີຄວາມສຸກຫຼາຍໆ ສຸກກາຍສະບາຍໃຈ. ສາທຸເດີ. ສຸກໃດທີ່ຖາວອນ ພອນໃດທີ່ປະເສີດ ຈົ່ງບັງເກີດໃຫ້ແກ່ສັດທາອອກຕົນຍາດໂຍມພາຍໃນ ແລະ ຕ່າງປະເທດ ໄດ້ມາຮ່ວມໂປໂມທະນາ. ໃຫ້ໄດ້ຮັບອານິສົງຕາມພະສາສະດາບັນຍັດໄວ້ ຄືໃຫ້ໄປທາງຈະເລີນ ບໍ່ໄປທາງເສື່ອມ, ເຖິງຄວາມຈະເລີນຢ່າງດຽວ ບໍ່ເຖິງຄວາມເສື່ອມ, ໃຫ້ໄດ້ມັກຜົນນິບພານໃນອະນາຄົດຕະການອັນໄກນີ້ເທີ້ນ. ສາທຸ. ຈັກໜ່ອຍ ຈັກໜ່ອຍ ຕໍ່ຍອດເນາະ ຕໍ່ຍອດ ຕໍ່ຍອດເດີ ຕໍ່ຍອດເດີ ອອກຕົນຍາດໂຍມໝົດສູ່ຜູ້ສູ່ຄົນ ທຸກຕົນທຸກທ່ານ. ມາຕໍ່ຍອດສ້າງໜັງສືຕະຖາຄົດອະລະຫັນຕະສຳມາສຳພຸດທະໄປດ້ວຍກັນເນາະແມ່ເນາະ.